ຕົງເຂົ້າສູ່ຄຳສອນເລີຍ ມຸງຄຸນລະສູດ ເຊິ່ງເປັນຄຳສອນລ້ວນໆເລີຍ ພະພຸດທະເຈົ້າເພິ່ນເທດໄວ້ ປາກົດມີຢູ່ໃນຂຸດທະກະນິກາຍ ຂຸດທະກະປະທະ ພະໄຕປິດົກເຫຼັ້ມທີ 25 ຂໍ້ທີ 5 ໜ້າທີ 3 ເພິ່ນເທດເລື່ອງມຸງຄຸນລະສູດ ເພິ່ນຈຳພັນສາຢູ່ວັດເຊຕະວັນຫັ້ນ ປາກົດວ່າ 18 ຫຼື 19 ພັນສາ ເພິ່ນເທດເລື່ອງມຸງຄຸນລະສູດນີ້ແຫຼະ. ໃນບ້ານເຮົາກໍເລີຍເອົາມາສູດກັນ ທີລະເລີ່ມໄຕເຕີນຕັ້ງແຕ່ທີ່ ທາງໃຕ້ເຂົາຊິມັກສູດ ອັນ ສູດຄືກັນບໍ່ວະ ທາງພີ້ ຕັ້ງແຕ່ລາຊະໂຕວາ ຄືກັນບໍ່ຫຼວງພີ່? ລາຊະໂຕວາ ຈຸລັດໂຕວາ ມະນຸດສະໂຕວາຫັ້ນນະ ສູດຄືກັນຢູ່ບໍ່? ຄືຢູ່ເນາະ. ບາງເທື່ອເຂົາເຈົ້າກໍອາດຊິຂຶ້ນສຳພຸດເທນະໂມແປດ ແລ້ວແຕ່ ແຕ່ທາງໃຕ້ເພິ່ນສູດກັນ ເປັນລາຊະໂຕວາ ຈຸລັດໂຕວາ ມະນຸດສະໂຕວາ ອະມະນຸດສະໂຕວາ ອະຄີໂຕວາ ເພິ່ນຊິເປັນຈັ່ງຊີ້. ອັນນັ້ນເປັນຄຳສອນຄືກັນອີກ ຄັນຊິແປອອກມາເນາະ ລາຊະໂຕວາ ໄພອັນເກີດຈາກລາຊະໄພກໍດີ ເຫັນບໍ່? ເຮົາມາສູດຊະນະ ມັນກໍບໍ່ໄດ້ດີເດ້. ໄພອັນເກີດຈາກລາຊະໄພກໍດີ ລາຊະໄພຄືຫຍັງລະ? ຄືຜິດຕໍ່ພະລາຊາມະຫາກະສັດ ໂທດໜັກ. ແຕ່ກີ້ມີກະສັດເດ້ບ້ານເຮົາ ທຸກປະເທດແທບຈະມີກະສັດທຸກປະເທດ ແມ່ນບໍ່? ແລ້ວມັນໄພມັນໜັກ ຄັນຜິດຕໍ່ລາຊາມະຫາກະສັດ ເພິ່ນວ່າລາຊະໄພ. ໂຈລັດໂຕວາ ໄພອັນເກີດຈາກໂຈນກໍດີ. ແຕ່ກີ້ມັນບໍ່ມີເຈົ້າໜ້າທີ່ແນວນີ້ ມັນມີພວກໂຈນໄປຫາສະດົມປຸ້ນຈີ້ເອົາຂອງຄົນເດີນທາງຕ່າງໆຫັ້ນນະ ນັ້ນນະເພິ່ນໂຈລັດໂຕວາ ໂຈນ ໄພອັນເກີດຈາກໂຈນກໍດີ. ຊຸມື້ນີ້ມັນບໍ່ຢ້ານດອກໂຈນຊຸມນັ້ນເນາະ ໂຈນຢູ່ໃນເຮືອນຫັ້ນໂຕແສບເລີຍ ແມ່ນບໍ່? ຜົວກໍເປັນໂຈນ ເມຍກໍເປັນໂຈນ ລູກກໍເປັນໂຈນ ລະຫັດຫຍັງຮູ້ເບິດໂຈນຊຸມື້ນີ້. ດີບໍ່ດີເອົາໂຈນນ້ອຍໄວ້ໃນຖົງອີກ ໂຈນຊຳຈຸງ ໂຈນແອັບໂປ້ ໂຈນໄອໂຟນ. ຂໍອະໄພ ມູນຄ່າຂອງທ່ານບໍ່ພໍຫາ ບໍ່ພໍທີ່ໂທຫາເບີນີ້ sorry ເພິ່ນວ່າ ໂຈນອັນນັ້ນກໍໄດ້. ຍາຄູກໍຍັງມີໂຈນນ້ອຍ ບໍ່ໄດ້ກິນແລ້ວກໍບໍ່ແລ້ວແຫຼະ ເບິດເນັດເພິ່ນວ່າ ໂຈນມັນກໍລຽກກິນ ເຂົ້າໃຈບໍ່? ຫັ້ນແຫຼະ ປຸ້ນຢູ່ຕະຫຼອດທັງກາງເວັນກາງຄືນ. ແມ່ນມີໂຈນເບິດທຸກຄົນບໍ່ ມານອນເຝົ້າໂຈນຢູ່ບໍ່ຈັກ ວຽກບໍ່ການກໍນັ່ງເຄຍໂຈນຫຼິ້ນບາດນີ້ ຄົງຕາເຄຍເບິດ ແມ່ນບໍ່? ອັກຄີໂຕ ໄຟອັນເກີດຈາກໄຟໄໝ້ກໍດີ. ໄຟໄໝ້ມັນກໍບໍ່ເທົ່າໃດດອກ ເອົານ້ຳມອດມັນກໍມອດເນາະ. ໄຟອີ່ຫຍັງແຫຼະ? ໄຟການພະນັນ ໄຟຢາເສບຕິດ ມັນໄໝ້ຫົວຢູ່ຕະຫຼອດດຽວນີ້ ຮູ້ບໍ່? ໄຟໄໝ້ 10 ເທື່ອ ໂຈນປຸ້ນ 10 ເທື່ອຍັງເຫຼືອເຮືອນເນາະ ມັນບໍ່ປຸ້ນເອົາເຮືອນໄດ້ເນາະ. ໄຟໄໝ້ 10 ເທື່ອຍັງເຫຼືອຂີ້ດິນແມ່ນບໍ່? ການພະນັນກິນເດ້ ເບິດທັງຂີ້ດິນຂີ້ດອນ ມັນຂາຍເອົາເບິດໂລດໄດ໋ບາດ ແມ່ນບໍ່? ນັ້ນແຫຼະ ໄຟຢາເສບຕິດ. ອຸທະກະໂຕ ໄຟອັນເກີດຈາກນ້ຳຖ້ວມກໍມີ. ນ້ຳຖ້ວມມັນບໍ່ຖ້ວມດອກຍາມແລ້ງເນາະ ນ້ຳໃຫ້ພວກເຂົາກິນກັນດື້ໆໆຢູ່ຫັ້ນ ນ້ຳຕົວນັ້ນມັນຖ້ວມຫົວ. ຖ້າເບິ່ງມື້ເຊົ້າເພິ່ນຊິຍ່າງຖ້າຕົກຕັກກະແຕນໄປ ຈັກໜ້ອຍຫຼົງກັນໄດ໋ຫັ້ນ ຜົວກັບເມຍ ອີໜ້າໝາ ເພິ່ນວ່າຊັ້ນເດ້. ເອົ້າ ນອນກອດກັນຊຸມື້ ມື້ນີ້ພັດຫຼົງກັນ ໄປກິນນ້ຳອັນນັ້ນມັນຖ້ວມເພິ່ນເດ້. ຍ່າງຖ້າຕົກຕັກກະແຕນໄປໄດ໋ຫັ້ນ. ນັ້ນແຫຼະ ລະວັງນ້ຳຕົວນັ້ນຖ້ວມ ແຕ່ພວກເຮົາມັນບໍ່ຖ້ວມດອກເນາະ. ເຫັນບໍ່? ອຸທະກະໂຕວາ ຄືນ້ຳ ໄຟອັນເກີດຈາກນ້ຳຖ້ວມກໍດີ ເຫັນບໍ່? ອັນນີ້ເປັນຄຳສອນສ່ວນຫຼາຍນະ ແຕ່ພວກເຮົາບໍ່ເຂົ້າໃຈ ເຮົາກໍເລີຍ ໂອ້ ມາສູດໃຫ້ມັນດີຫັ້ນນະ ມັນກໍໄດ້ດີຢູ່ໜ້ອຍໜຶ່ງດອກ ພໍມີແຮງຫັ້ນນະ. ຖາມວ່າມັນດີຢູ່ບໍ່? ດີ. ເວລາສູດເຮົານັ່ງຟັງເປັນສະມາທິ ເຂົ້າໃຈບໍ່? ຈິດໃຈສະຫງົບ ກໍດີຊ່ຳນັ້ນແຫຼະ ເຂົ້າໃຈບໍ່? ນີ້ ແຕ່ຖ້າເຮົາເຂົ້າໃຈເດ້ ມັນເກີດປັນຍາ ເຮົານຳເອົາມາໃຊ້ໄດ້ເລີຍ. ແຕ່ວ່າໂຕມົງຄຸນແທ້ໆ ແກ່ນຂອງມົງຄຸນແທ້ໆ ມີ 38 ໃຫ້ຈຳໄວ້ເດີ ອາດຕະມາຊິແປໃຫ້ຟັງ. ເຈົ້າກໍເມື່ອຍແລ້ວ ບໍ່ຈັກເວົ້າຫຼາຍໂພດແລ້ວຈັກ ຄັນເມື່ອຍແລ້ວຊິພັກເນາະ ພັກຍົກແລ້ວເທດຕໍ່ອີກເນາະ ເທດເບິດຄືນກໍໄດ້ເນາະ ເບິດຄືນກໍບໍ່ເບິດໄດ໋ ຄັນຂ້ອຍຊິເວົ້າລະອຽດເລື່ອງມົງຄຸນນີ້ນະ ສາມແຈ້ງ ເອົາແຄ່ 38 ຂໍ້ນີ້ໄດ໋ ພະພຸດທະເຈົ້າເທດ 18 19 ພັນສາພຸ້ນນະ ຖ້າຊິເອົາລົງລາຍລະອຽດ ລົງດີເທວລະອຽດແຕ່ລະຂໍ້ນະ ຍາວເລີຍ. ແຕ່ອາດຕະມາຊິແປແບບລວບລັດເດີ ໃຫ້ຫຍໍ້ໆ ແຕ່ວ່າໃຫ້ໄດ້ໃຈຄວາມດີແທ້ ໄປຟັງຄືນກໍໄດ້ເດີ ເພິ່ນອັດໄວ້ຢູ່ ເພາະຂ້ອຍຊິແປໃຫ້ລະອຽດເລີຍ ແປເປັນພາສາບ້ານເຮົານີ້ແຫຼະ ຊາວແທັດຊິສເຕັມ ສຽງໃນຟິມເລີຍ. ຊິແປເປັນພາສາບ້ານໆເຮົາ ແບບບູຮານໆ ມັນຊິເຂົ້າໃຈງ່າຍເນາະ ພໍ່ໃຫຍ່ ຖອດລະຫັດອອກມາເລີຍ. ທີແລກຂຶ້ນຕົ້ນ ຕັ້ງແຕ່ຕົ້ນເນາະ ມົງຄຸນ ອະເສວະນາຈະພາລານັງ ປັນດິຕານັນຈະເສວະນາ ປູຊາຈະປູຊະນີຍານັງ ເອຕະມັງຄະລະມຸດຕະມັງ. ຄັນຊິເວົ້າເປັນພາສາບ້ານເຮົາເນາະ ອະເສວະນາຈະພາລານັງ ການບໍ່ເຂົ້າຢູ່ໃກ້ເປັນໝູ່ຂອງຄົນພານ ຊາດທີ່ແນວບໍ່ດີໃຫ້ຫຼີກໜີໄກເວັ້ນ. ປັນດິຕານັນຈະເສວະນານັງ ຊາດທີ່ມີໜ້າເຊື່ອບັນດິດໂຕຕອນນັກປາດ ຜູ້ສະຫຼາດຮອບຮູ້ ໃຫ້ເອົາເກືອກອງສະຫາຍ. ປູຊາຈະປູຊະນີຍານັງ ຄົນດີນັ້ນຄວນບູຊາເອົາແບບຢ່າງ ຍ່າງຕາມຫຼັງຜູ້ຈັ່ງຊັ້ນ ມີແຕ່ໄດ້ບໍ່ຮອນເສຍ. ເອຕະມັງຄະລະມຸດຕະມັງ ອັນນີ້ແລ້ວຄືມົງຄຸນອັນປະເສີດ ໃຫ້ເຈົ້າຈົ່ງຈື່ໄວ້ເມື່ອໜ້າຢ່າສະດຸ້ງ. ໄດ້ສາມຂໍ້ເດ້ ດຽວຊິອະທິບາຍນຳຫຼັງເນາະ. ປະຕິຮູປະເທດສະວາໂສ ຢູ່ໃນເຂດປະເທດທີ່ສົມບູນ ທັງບຸກຄົນສິ່ງຂອງລ້ວນແຕ່ແນວດີພ້ອມ. ປຸເພກະຕາປຸນຍະຕານັງ ບຸນຄວນສ້າງບາລະມີພ້ອມພຳ ທຳແຕ່ດີແກ່ໃຈ ໃຜບໍ່ຍ້ອງກະຊ່າງເຂົາ. ອັດຕະສຳມາປະນິທິຈະ ຕັ້ງຕົນໄວ້ໝັ້ນທ່ຽງໃນຄວາມດີ ບໍ່ມີໃຈເອນອຽງຫວັ່ນໄຫວໄປທາງຮ້າຍ ຄົນຈະຕີທາງຄ້າຍ ທັງເມືອງກະບໍ່ງ່ຽງ ມີແຕ່ຕັ້ງຕຽງໄວ້ ບໍ່ໄລ່ຖິ້ມສ່ວນດີ. ເອຕະມັງຄະລະມຸດຕະມັງ ໄດ້ຈັກອັນລະ? ຫົກອັນແລ້ວເນາະ ຫົກມົງຄຸນແລ້ວເດ້ຫັ້ນນະ. ຕໍ່ມາອີກ ພະຫູສັດຈັນຈະ ສິບປັນຈະ ວິນິໂຍຈະ ສຸຂິໂຕ ສຸພາສິຕາຈະຍາວະຈາ ພະຫູສັດຈັນຈະນັ້ນ ໄດ້ຮຽນຮ່ຳມາຫຼາຍ ໄດ້ສະດັບຮັບຟັງໃສ່ໃຈຢູ່ເລື້ອຍໆ ສິບປັນຈະພ້ອມ ມີສິລະປະສາດ ມີວິຊາຊີບຄົບຖ້ວນ ຊຳນານບ້ອງສູ່ພາຍ. ພະຫູສັດຈັນຈະ ສິບປັນຈະ ວິນິໂຍຈະ ສຸຂິໂຕນັ້ນ ເພິ່ນບອກວ່າວິໄນດີ ໄດ້ຝຶກຝົນອົບຮົມລະບຽບງາມມອນພ້ອມ. ສຸພາສິຕາຈະຍາວະຈາ ພວມກັນເວົ້າໃນທຳອັນລ້ຳຄ່າ ເປັນຂອງຝາກໃຕ້ຮົ່ມຟ້າ ເອົາມາຕ້ອນ ຕອນສະເໜ່. ມາຕາປິຕຸອຸປະຕານັງ ປຸດຕະຕະລາຊະຕັງຄະໂຫ ມາຕາປິຕຸອຸປະຕານັງ ບໍລະບັດລ້ຽງພໍ່ແມ່ຂອງເຮົາ ຢ່າໄດ້ທຳແນວຂວາງໃຫ້ເພິ່ນເຄືອງຄຳຮ້ອນ ຢ່າໄດ້ວ່າຈາຕ້ານໃຫ້ສອງເຂືອນ້ຳຕາຫຼັ່ງ ບາບຕໍ່ຟ້າ ເວນນັ້ນຕໍ່ແຜ່ນດິນ. ປຸດຕະຕະລາຊະຕັງຄະໂຫ ມີລູກເຕົ້າໃຫ້ແອບແຕ່ທາງທີ່ດີ ຢ່າໄດ້ຝຶກເອົາແຕ່ໃຈ ຕໍ່ໄປມັນຊິຫຍາມ ຕາມແຕ່ໃຈເລື້ອຍໆ ພາຍລຸນຊິສອນຍາກ ບອກບໍ່ໄດ້ ເມື່ອໜ້າຊິບໍ່ດີ. ປຸດຕະຕະລາຊະຕັງຄະໂຫ ມາຕາປິຕຸອຸປະຕານັງ ປຸດຕະຕະລາຊະຕັງຄະໂຫ ການອະນຸເຄາະບຸດ ເພິ່ນວ່າ ອະນຸເຄາະລູກຫັ້ນນະ ກະເປັນມົງຄຸນ ແລະ ອະນຸເຄາະພັນລະຍາ ຜົວເມຍພັນລະຍານະ ອະນຸເຄາະກັນດ້ວຍທຳ ອັນນີ້ກະເປັນມົງຄຸນ. ອະນາກຸລາຈະກຳມັນຕາ ການງານຂ້າງອາກູນບໍ່ແລ້ວທົ່ວ ຂອງມັນພໍຊິແລ້ວ ຢ່າທຳໃຫ້ຍາກມື. ການທຳງານບໍ່ຄ້າງຄາ ເປັນມົງຄຸນ. ຕໍ່ມາອີກ ທານັນຈະ ທຳມະຈາລິຍາຈະ ຍາຕະການັນຈະ ສັງຄະໂຫ ອະນະວັດຊານິ ກຳມານິ ທານັງນັ້ນ ໃຫ້ເຈົ້າແຕ່ງເປັນທານ ເພື່ອຝຶກຫັດຈິດໃຈປ່ອຍວາງຢູ່ເລື້ອຍໆ. ທຳມະຈາລິຍານັ້ນ ເຈົ້າຢ່າໄດ້ລະເວັ້ນຄອງທຳພະເຈົ້າກ່າວ ທຸກຄ່ຳເຊົ້າໃຫ້ຮຽນຮູ້ເຮັດນຳ ທຸກຄ່ຳເຊົ້າໃຫ້ຕັ້ງຢູ່ໃນທຳ ສຸດຈະລິດທີ່ຕົງຕົວຊີວັງມ້ຽນ. ຍາຕະການັນຈະ ສັງຄະໂຫນັ້ນ ຢ່າພາກັນຂີ້ຖີ່ ພຸ້ນກະພີ່ ພີ້ກະນ້ອງ ປອງດອງຮັກແກງ ເຖິງຍາມທຸກຍາກແຄ້ນ ພຽນຊວນຊ່ວຍກັນ. ອະນະວັດຊານິ ກຳມານິ ວຽກເຮັດສ້າງບໍ່ມີໂທດກັບໃຜ ກິດຈະການງານດີງາມ ໂທດບໍ່ມີພໍນ້ອຍ. ອາລະຕີ ວິລະຕີ ປະປານັ້ນ ບໍ່ມີກຳສ້າງກໍ່ ບາບກໍ່ກ້ອຍ ພຽນເວັ້ນຫຼີກໄກ. ມັດສະປານາຈະ ສັນຍາໂມ ຂອງເມົານັ້ນມີໂທດໜັກໜາ ສາລະພັນບໍ່ຫໍນັ້ນມາກິນ ສູບດົມອົມຂ້ຽວ ມັນຊິພາເຮົາລົ້ມຕົກຈົມ ເປັນທາດອອກບໍ່ໄດ້ ຕະພອງເສົ້າຮອດມື້ຕາຍ. ແຕ່ພວກເຮົາຄືມັກກິນເນາະ. ມັດສະປານາຈະ ສັນຍາໂມ ອັບປະມາໂທຈະທຳເມສຸ ຕັ້ງໃຈໝັ້ນ ບໍ່ປະໝາດເຜີເລີ ມີສະຕິຢູ່ຄູ່ຍາມວອນພ້ອມ ຖະໜອມໃຈໄວ້ໃນຄອງພຸດທະວາດ ບໍ່ປະໝາດຕໍ່ຂ້ອຍ ທຳພະເຈົ້າສັ່ງສອນ ຄາລະໂວຈະນິວາໂຕຈະສັນຕຸດຕິຈະກະຕັນຍູຕາກາເລນະທຳມະສາວະນັງ ຄາລະໂວນັ້ນໃຫ້ເຈົ້າຮູ້ຈັກນອບນ້ອມ ເຄົາລົບຈຳແຈງ ສະແດງເຖິງກິລິຍາ ບອກກັບຄົນຄວາມຮູ້ ບຸກຄົນພ້ອມ ກິດຈະການງານຕ່າງໆ ຮູ້ຈັກຄຸມກະພ້ອມ ຖະໜອມໄວ້ສູ່ພາຍ ນິວາໂຕນັ້ນ ຢ່າໄດ້ໂວໂວສຽງລື່ນຄົນທັງຄ້າຍ ຫາກຊິຍໍມືໄຫວ້ ສະແດງຄວາມນອບນ້ອມ ມອບເຂົ້າ ຫົວຊິເທົ້າງາຍາ ສັນຕຸດຕິນັ້ນໃຫ້ມີຄວາມສັນໂດດ ຢ່າສຸໂຜດແຕ່ຢາກໄດ້ ຈົນທຳໃຫ້ຫ່ວນແຮງ ຈົ່ງໄດ້ພໍໃຈພ້ອມໃນສິ່ງທີ່ເຮົາມີ ໃຫ້ມີຄວາມຍິນດີແຕ່ສິ່ງຂອງທີ່ເຮົາໄດ້ ມັນຊິພາທຳໃຫ້ຈິດໃຈເຮົາມ່ວນຊື່ນ ສຸກຍົງລ້ຳ ຄຳຮ້ອນແມ່ນບໍ່ມີ. ນອກຈາກນີ້ມີຄຳວ່າກະຕັນຍູຕາ ຊື່ວ່າຄວາມດີນັ້ນ ກະຕັນຍູເປັນເຄື່ອງບອກ ນອກຈາກຫັ້ນບໍ່ຫວັງໄວ້ໃຫ້ສ່ວນດີ ກາເລນະທຳມະສາວະນັງ ໃຫ້ຫາຍາມຟັງທຳ ຂູດເກົາສະໜິມຮ້າຍ ໃນຫົວໃຈເຮົາໝອງເສົ້າ ຍ້ອນວ່າເຮົາບໍ່ສະຫຼາດ ບໍ່ອາສຸກຢູ່ເລື້ອຍ ສະໜິມຫຸ້ມຫົວໃຈ ເອຕະມັງຄະລະມຸດຕະມັງ ອັນນີ້ແລ້ວຄືມົງຄົນອັນປະເສີດ ໃຫ້ເຈົ້າຈຳໄວ້ ເມື່ອໜ້າຢ່າສຸລືມ. ຂັນຕິຈະໂສວະຈັດສະຕາ ສະມະນານັນຈະທັດສະນັງ ກາເລນະທຳມະສັກກະສາ ຂັນຕິຈະວ່ານັ້ນ ເພິ່ນບອກວ່າໃຫ້ອົດທົນ ທັງການງານໜັກເບົາ ແດດຝົນໃຫ້ທົນກັນ ທົນທັງກາຍໃຈພ້ອມ ຂົມເຄັມຈະດາ ຫວານແລະສົ້ມ ຊິທົນໄດ້ສູ່ພາຍ ໂສວະຈັດສະຕານັ້ນ ໃຫ້ເປັນຄົນເວົ້າງ່າຍ ຢ່າສູ່ເຮັດໜ້າປູດຕຶງໆ ຄືໝໍ້ບໍ່ສາງ ສະມະນານັນຈະທັດສະນັງ ການໄດ້ເຫັນໄດ້ໃກ້ກັບທ່ານຜູ້ຊົງສິນ ຜູ້ສະຫງົບກາຍໃຈ ເຮັດໃຫ້ຫໍໃຫ້ຮ້ອນ ກາເລນະທຳມະສັກກະສານັ້ນ ສົນທະນາໃນເລື່ອງດີງາມຕາມໂອກາດ ເຮັດໃຫ້ເຮົາສະຫຼາດຮູ້ໃນເລື່ອງທີ່ເຂົາຈາ ເອຕະມັງຄະລະມຸດຕະມັງ ອັນນີ້ແລ້ວຄືມົງຄົນອັນປະເສີດ ບໍ່ມີຜູ້ໃດເຂົາຊິມາເສີມສົ່ງໃຫ້ເຮົາໄດ້ດັ່ງກ່າວຂານ ມີແຕ່ເຂົາມາຕົ້ມຕົວະເອົາເງິນຄົນໂງ່ ພະໂລຫຼອກພີ່ນ້ອງ ໄດ້ກິນແລ້ວພັດແຈວໜີ ເຂົາພຸ້ນຕິເປັນຜູ້ໄດ້ທັງໃຈ ທັງມົງຄົນ ທັງເງິນທອງຂອງຂາວ ແລະ ຫອບຄືນເມືອບ້ານ ເປັນໜ້າສົງສານໜ້າ ອະວິຊຊາຫຸ້ມຫໍ່ເຮົາເນາະ ຕົວະຫຼອກຫຼໍ້ ບໍ່ກົວຢ້ານບາບເດ້ ພວກເຮົາໂດນຫຼອກມາຕະຫຼອດ ມົງຄົນເກ້ ແມ່ນແຕ່ວ່າມົງຄົນຂີ້ດຸ ບໍ່ຈັກຫຍັງ ຜູກຝ້າຍຜູກແຂນມາລອງຕ້ອງແຕ່ງ ມົງຄົນເກ້ຕົວະນະ ສັກກະໝ່ອມເທກະບານໄປນະ ຖືກສັກມາອຸດຕະລຸດແລ້ວ. ອາດຕະມາເຄີຍໄດ້ຍິນເດ້ ໄມ້ໂກນມັນຖືກຕາກະຮ້ອງ ພະກອກລອກແກກໆ ກະຖືກຕາແນວຈະໄດ້ບາດນີ້ ຈັກໜ້ອຍກະສັກ ຈັກໜ້ອຍກະເສກ ຈັກໜ້ອຍກະເຜົາ ບາດນີ້ ໂອ້ຍ ຫຸ້ມແຫນແຂນກາງໄປ ມົງຄົນເກ້ຕົວະນະ ມັນຊິເຂົ້າໄປທາງໃດ ຖືກຫຼອກຫັ້ນຕົວະ ຫັ້ນເດ້. ຕະໂປຈະ ພົມມະຈະລິຍັນຈະ ອະລິຍະສັດຈານະທັດສະນັງ ຕະໂປຈະ ບ່ອນນັ້ນເພິ່ນບອກໃຫ້ເຈົ້າມີຄວາມພຽນ ແຜດເຜົາ ອຸດລົນຄວາມຮ້າຍ ບັງຄັບກາຍໃຈພ້ອມ ບໍ່ຕາມໃຈມວນກິເລດ ອັນນີ້ວິເສດແທ້ ຈຳໄວ້ຢ່າຊິລືມ ພົມມະຈະລິຍັນຈະນັ້ນ ພ້ອມໃຫ້ເຈົ້າປະພຶດພົມມະຈັນ ຮູ້ຄວບຄຸມທັງກາມ ລະຫວ່າງຍາມທີ່ຄວນເວັ້ນ ທຳຕົນໃຫ້ເປັນຄົນຜູ້ປະເສີດ ເຮັດຈັ່ງຊັ້ນເຂົາເອີ້ນເຈົ້າວ່າພົມ. ອະລິຍະສັດຈານະທັດສະນັງ ຄວາມຈິງແທ້ຢູ່ເໜືອຜົນເໜືອເຫດ ເຫັນແຈ່ມແຈ້ງຈິງແທ້ຢູ່ຄູ່ອັນ ຮູ້ວ່າທຸກແທ້ໆ ພ້ອມທັງເຫດຂອງມັນ ຮູ້ອາການຂອງຄວາມດັບ ມອດລົງຂອງຄວາມຮ້ອນ ຮູ້ຈັກຖອນຕົນຂຶ້ນຕາມທາງອັນປະເສີດ ອັນນີ້ເລີດແທ້ໆ ຈົບສິ້ນບາບເວນ ສັບພະກຳມະຂະຍັງປັດໂຕ ສິ້ນກຳສິ້ນເວນເດ້ ບຸນວ່າມຸງຄຸນດຶງຂຶ້ນມາຈົນຮອດເຫັນອະລິຍະສັດ ຂ້ອຍວ່າລວບລັດເດ້ ຊິອະທິບາຍທີຫຼັງ ເຂົ້າໃຈບໍ່? ເຫັນອະລິຍະສັດນີ້ຄືເປົ້າໝາຍເລີຍ ເຂົ້າໃຈບໍ່? ເຮົາລະບໍ່ຮູ້ຊ້ຳຈັກອີ່ຫຍັງອະລິຍະສັດ ຄືເຫັນຄວາມຈິງສີ່ຢ່າງ ເຫັນອະລິຍະສັດສີ່ ເພິ່ນເຫັນທຸກ ເຫັນເຫດໃຫ້ເກີດທຸກ ເຫັນຄວາມດັບທຸກ ເຫັນຫົນທາງອອກຈາກທຸກ ນັ້ນແຫຼະເພິ່ນເອີ້ນອະລິຍະສັດເດ້. ທຸກ ຮູ້ວ່າທຸກແທ້ໆ ພ້ອມທັງເຫດຂອງມັນ ເຫດຂອງມັນຄືສະມຸໄທສັດ ເຂົ້າໃຈ? ຮູ້ອາການຂອງຄວາມດັບ ມອດລົງຂອງຄວາມຮ້ອນ ຄືນິໂລທະ ນິໂລທັງ ຄືຄວາມດັບ ຮູ້ຈັກຖອນຕົນຂຶ້ນຕາມທາງອັນປະເສີດ ທາງອັນປະເສີດຄືຫຍັງ? ອະລິຍະມັກມີອົງແປດ ອັນນີ້ເລີດແທ້ໆ ຈົບສິ້ນບາບເວນ ສັບພະກຳມະຂະຍັງປັດໂຕ ສິ້ນກຳສິ້ນເວນ ຖ້າເຫັນອະລິຍະສັດສີ່ ອັນນີ້ ນິບພານະສັດຈິກິລິຍາຈະ ທຳນິບພານໃຫ້ແຈ້ງ ຄືຄວາມທຸກມັນດັບຫາຍ ຢູ່ເໜືອເປັນເໜືອຕາຍ ບາບເວນຈົບສິ້ນ ຢູ່ເໜືອດິນເໜືອຟ້າ ເໜືອດາລານ້ອຍໃຫຍ່ ມອດຂອງໄຟທີ່ລຸກໄໝ້ ໃນທີ່ເຈົ້ານັ້ນຢູ່ເຢັນ ມັນບໍ່ແມ່ນນິບພານເລ່ນໆ ທີ່ເຂົາຫຼອກເອົາເງິນໄດ້ ຊິພາໄປທົ່ວນິບພານ ສູ່ສະຖານເມືອງແກ້ວ ແວວວາວເຫຼື້ອມ ງາມຕາຍໄປທາງນອກ ຊອກແຕ່ຕ້ອນ ໜອນໜ້ອຍບຸນຢູ່ໃນ ນິບພານນັ້ນມັນບໍ່ໄດ້ຢູ່ໝ່ອງຫັ້ນ ບໍ່ໄດ້ຢູ່ໝ່ອງນີ້ ບໍ່ໄດ້ຢູ່ໃນໃສ ບໍ່ຄືສິລິວັດເພິ່ນເວົ້າໄດ້ ໃຫ້ເຈົ້າເຖິງເມືອງແກ້ວ ອັນກໍແລ້ວ ຄືປານິບພານ ນິບພານມັນບໍ່ໄດ້ເປັນແກ້ວເດ້ພໍ່ໃຫຍ່ເອີຍ ມັນບໍ່ໄດ້ເປັນແກ້ວແຫວນແຫວນສິ່ງໃດ ນິບພານນັ້ນມັນບໍ່ໄດ້ຢູ່ໝ່ອງຫັ້ນ ບໍ່ໄດ້ຢູ່ໝ່ອງນີ້ ບໍ່ໄດ້ຢູ່ໃນໃສ ບໍ່ມີໄປມີມາ ໜ້າຫຼັງບໍ່ຮູ້ ບໍ່ໄດ້ຢູ່ເໜືອຟ້າເໜືອດາລານ້ອຍໃຫຍ່ ມອດກອງໄຟທີ່ລຸກໄໝ້ໃນແກ່ເຈົ້າແມ່ນນິບພານ. ນິບພຸຕາ ນິບພຸຕິງ ແປວ່າເຢັນ ເປັນຄວາມດັບລົງຂອງກິເລດ ເຂົ້າໃຈບໍ່? ຖ້າກິເລດດັບມັນເຢັນໄດ໋ ອັນນີ້ເຮົາຊິເຢັນຕາຍຫຍັງ ຕາເຫັນຮູບກໍລຸກເປັນໄຟຢູ່ ມັນຮ້ອນ ຫູໄດ້ຍິນສຽງກໍພໍໃຈ ບໍ່ພໍໃຈກໍຮ້ອນ ໂກດກຽດຄຽດຊັງກໍນັ້ນແຫຼະ ນັ້ນແຫຼະ ມັນຮ້ອນ. ຖ້າວ່າມັນດັບລົງກິເລດ ໂລພະ ໂທສະ ໂມຫະດັບ ມັນເຢັນຕົວະນະ ທຳມະດາກໍຍັງເຊີຍເຊີຍເວີຍຢູ່ຫັ້ນນະ ມັນບໍ່ຮ້ອນ. ເຂົ້າໃຈ? ອັນນີ້ເຂົາຊິດ່າຫຍັງ ເບິ່ງກູເຮັດຫຍັງ ເພິ່ນວ່າ ເພິ່ນບໍ່ເບິ່ງ ເຂົາໄດ້ຊິຮູ້ວ່າເຂົາເບິ່ງເພິ່ນ ມາເບິ່ງໜ້າເພິ່ນ ຊິໃຫ້ເບິ່ງກົ້ນ ມັນບໍ່ນິບພຸຕາ ນິບພຸຕິງ ມັນຮ້ອນ ເຂົ້າໃຈບໍ່? ນັ້ນ ຖ້າມັນດັບລົງຂອງກິເລດ ມັນຊິເຢັນ ເຂົ້າໃຈບໍ່? ນັ້ນ ນິບພານຄືຄວາມດັບລົງແຫ່ງຂອງກິເລດຕັນຫາ ເພິ່ນເອີ້ນວ່າ ນິບພານະສັດສິກິລິຍາຈະ ທຳນິບພານໃຫ້ແຈ້ງ ຈົນຄວາມທຸກມັນດັບຫາຍ ຢູ່ເໜືອເປັນເໜືອຕາຍ ບາບເວນຈົບສິ້ນ ຢູ່ເໜືອດິນເໜືອຟ້າ ເໜືອດາລານ້ອຍໃຫຍ່ ມອດກອງໄຟທີ່ລຸກໄໝ້ໃນໃຈເຈົ້າແມ່ນນິບພານ. ພຸດທັດສະ ໂລກະທຳເມຫິ ຈິດຕັງ ຍັດສະນະ ກຳປະຕິ ບໍ່ມີໃຈເອນອຽງ ຫວັ່ນໄຫວຕໍ່ຄຳຍ້ອງ ນິນດາພ້ອມ ສັນລະເສີນກໍຄືເກົ່າ ບໍ່ມີໝອງໝົນເສົ້າ ສະເໝີດ້ານດັ່ງແຜ່ນດິນ ອະໂສກັງ ວານັນ ຈິດບໍ່ມີໂສກີ ມີແຕ່ຄວາມສະຫງົບເຢັນຢູ່ເໜືອຄວາມເສົ້າ ວິລະສັງພ້ອມ ຈິດບໍ່ໝອງເກືອບຂີ້ຝຸ່ນ ມີແຕ່ໃສດັ່ງແກ້ວ ເບິດແລ້ວຂີ້ຝຸ່ນໃຈ ເຂມັງຕັງ ຈິດຢູ່ກະເສມສານ ເບິດບັນຫາຊີວິດ ມອດມົງຄົນແທ້ ຄວາມເພິ່ນວ່າຈະຕ້ານຂານລົງຄົງອວຍວ່າ ເອຕາທິສານິ ກັດຕະວານະ ສັບພະຕະມະປະລາຊິຕາ ສັບພະຕະໂຕທິງ ຄັດສັນຕິ ຕັນເຕສັງ ມັງຄະລະມຸດຕະມັນຕິ ນໍລະຊົນພ້ອມ ຝູງໝູ່ເທພາ ໃຜເຮັດນຳທຳຕາມ ດັ່ງວ່າມາໝົດກ້ຽງ ຍ່ອມບໍ່ມີສູນສ່ຽງ ອັບລາໄຊໄປທຸກທີ່ ຄວາມສະຫວັດດີພຳພ້ອມ ມົງຄົນແທ້ທຸກສະຖານ ອ້າຍນ້ອງເອີຍ. ອັນນີ້ແຫຼະຄືມົງຄົນລະສູດ ອັນພະສາດສະດາເພິ່ນເທດໄວ້ ຢູ່ໃນຂຸດຕະກະນິກາຍ ຂຸດຕະກະປະທາພະໄຕປິດົກ ເຫຼັ້ມທີ 25 ຂໍ້ທີ 5 ໜ້າທີ 3 ຢູ່ທີ່ວັດເຊຕະວັນ ເພິ່ນເທດໄວ້ 2568 69 ປີມາແລ້ວເດ້ນີ້ ເຂົ້າໃຈບໍ່? ມົງຄົນລະສູດ ຕັ້ງແຕ່ຕ່ຳໆ ຕັ້ງແຕ່ເລີ່ມຄົບຄົນ ເຫັນບໍ່? ອະເສວະນາຈະພາລານັງ ການບໍ່ເຂົ້າຢູ່ໃກ້ເປັນໝູ່ຂອງຄົນພານ. ພານຄືຫຍັງແຫຼະ? ພາລະ ພາໂລ ຄົນໂງ່ເດ້ ຄົນພານນະ ຄົນບໍ່ສະຫຼາດ ເຂົ້າໃຈບໍ່? ຄົນດ້ອຍ ຄົນອ່ອນທາງປັນຍາ ຄົນພານ. ອັນພວກທີ່ຫາຂ້າຄົນອັນນັ້ນເດ້ ມັນອັນຕະພານຕົວ ມັນພາກພານໄປອີກພວກໜຶ່ງ ເຂົ້າໃຈບໍ່? ຄົນພານຢ່າງເຊັ່ນ ເຮົາພາໄປຈັ່ງຊີ້ ໂອ້ຍ ໄປລະ ມັນບໍ່ໄດ້ເລື່ອງ ອັນພານແຫຼະຫັ້ນນະ. ເຂົາຊວນໄປເຮັດດີນີ້ ຂວາງຫັ້ນນະ ພານແລ້ວອັນນະ ເຂົ້າໃຈບໍ່? ຫັ້ນນະຄົນພານ. ຜູ້ເຖົ້າເພິ່ນຍັງສອນກັນຢູ່ເດ້. ຄົບລີງໃຫ້ຫ່າງສອກ ຄົບປອກໃຫ້ຫ່າງວາ ຄົບພາລາໃຫ້ຫ່າງໄກ ໝື່ນໂຍດແສນໂຍດ ເພິ່ນວ່າ. ອັນນັ້ນພາລາ ຄົນໂງ່ ຄົນອ່ອນທາງປັນຍາ ພານ ເພິ່ນວ່າ. ຫັ້ນແຫຼະ ຄົບຄົນພານ ພານພາໄປຫາທີ່ ຄົບບັນດິດ ບັນດິດພາໄປຫາຜົນ. ອັນບັນດິດ ບໍ່ແມ່ນວ່າຈົບດັອກເຕີໃດ ຄົນດີ ບັນດິດຫັ້ນນະ ຄົນດີ ຄົນຮູ້ວ່າບາບມີບຸນມີ ຄົນມີສັດທາ ມີຄວາມເຊື່ອທີ່ເປັນ ຖືວ່າເປັນບັນດິດ ຮູ້ປະໂຫຍດຫັ້ນນະ ເຂົ້າໃຈບໍ່? ເຫັນບໍ່ ຍາຄູສິກໄປເພິ່ນບັກພິດຫັ້ນນະ ເຂົ້າໃຈ ມາຈາກບັນດິດນີ້ແຫຼ້ວ. ມັນຊິດິດຕາຍຫຍັງຊຸມື້ ພິດແຮ່ງຫ້າມ ຈານແຮ່ງຮ້າຍ ຊຽງນ້ອຍສັກກະເບືອ ສິກໄປເມື່ອໃດກິນເຫຼົ້າເມື່ອນັ້ນເລີຍເດ້ ດິດຫ້າງຕົວນະ ແມ່ນແຕ່ວ່າ ບວດກໍມາຮຽນພໍຫຼວງໆ ຮຽນກໍຮຽນເລັກນ້ອຍ ພໍຮູ້ແຕ່ຫຼ່ຽມລວງ ສິກແບບຕົວເຂົາຕໍ່ ເຂົ້າໃຈບໍ່? ມັນເປັນຊັ້ນ ອັນນັ້ນມັນບໍ່ແມ່ນພິດ ມັນບໍ່ແມ່ນບັນດິດແລ້ວ ເພິ່ນເອີ້ນພິດຫ້າງ ແມ່ນບໍ່? ນັ້ນນະ ໄອ້ຫຼັງຈາກບໍ່ຄົບຄົນພານ ເພິ່ນໃຫ້ຄົບບັນດິດເດ້ບາດ ຄົບຄົນດີຫັ້ນນະ ຄົບຄົນດີມີສີແກ່ຕົວ ແມ່ນແຕ່ວ່າ ເອົ້າ ເຮົາບໍ່ຄົບຄົນຊົ່ວແລ້ວ ມາຄົບຄົນດີ ມັນກໍເລີ່ມເປັນມົງຄົນແລ້ວເນາະ ເຮັດໃຫ້ຊີວິດເຮົາເລີ່ມຈະເລີນແຫຼະ ແມ່ນບໍ່? ນີ້ຄືໃນທາງປະຕິບັດ ເຂົ້າໃຈບໍ່? ຫຼັງຈາກນັ້ນ ປູຊາຈະ ປູຊະນີຍານັງ ຄົນດີນັ້ນຄວນບູຊາແບບຢ່າງ ຍ່າງຕາມຫຼັງຜູ້ຈັກຊັ້ນ ມີແຕ່ໄດ້ບໍ່ຫ່ອນເສຍ. ໄອ້ບູຊານີ້ ພວກເຮົາກໍຍັງບໍ່ຄ່ອຍເຂົ້າໃຈທີ່ສຸດ. ຈິງໆແລ້ວປູຊາເດີ ເພາະພາສາບາລີມັນບໍ່ມີຕົວ ບ ດອກ ມີແຕ່ຕົວ ປ ເຮົາໄປຕັດຫາງຕົວ ປ ອອກ ບູຊາ ເພິ່ນວ່າຈັ່ງໃດບັດ ເຫັນບໍ່ ເຮົາຈຶ່ງເອົາດອກໄມ້ຮູບເພິກໄປບູຊາ. ໂອ້ ເຮົາເຂົ້າໃຈຄາດເຄື່ອນໄປໜັກເລີຍ. ເຮົາຈຶ່ງໄປເນັ້ນຕັ້ງແຕ່ເອົາດອກໄມ້ ເອົາຫຍັງໄປບູຊານະ ເຂົ້າໃຈ. ຈິງໆແລ້ວ ບູຊາແປວ່າຈັ່ງໃດ? ສະແດງອອກເຊິ່ງຄວາມຮູ້ຄຸນ ຮູ້ຄຸນພໍ່ຄຸນແມ່ ເອົາດອກໄມ້ໄປຖົມເພິ່ນຊະບໍ? ຮະ? ສະແດງອອກເຊິ່ງຄວາມຮູ້ຄຸນ. ຄັນຮູ້ຄຸນພໍ່ຄຸນແມ່ເຮັດຈັ່ງໃດ? ເປັນລູກທີ່ດີ ຟັງຄວາມ ຊັ້ນຕົວະ ຈັ່ງຮູ້ຄຸນເພິ່ນ ແມ່ນບໍ່? ນະ ຊ່ຳຊິເອົາດອກໄມ້ໄປ ໂອ້ຍ ຜີບ້າມັນກໍຍັງເຮັດໄດ້ ແມ່ນບໍ່? ມັນກໍງ່າຍໂພດ ແມ່ນບໍ່? ຮູ້ຄຸນເພິ່ນ ສະແດງອອກເຊິ່ງຄວາມຮູ້ຄຸນ ເປັນລູກທີ່ດີ ເຊື່ອຖ້ອຍຟັງຄວາມ ຊັ້ນຕົວະ ຈັ່ງຮູ້ຄຸນຫັ້ນນະ. ຫຼັງຈາກຫັ້ນບາດນີ້ ໄດ້ສາມອັນ ໄດ້ມົງຄົນເນາະ ເລືອກສະຖານທີ່ຢູ່ໄດ້ ປະຕິຮູປະເທສະວາໂສ ທີ່ຢູ່ກໍຄວນເລືອກ. ຢ່າງເຊັ່ນ ບ້ານເຮົານີ້ເປັນປະຕິຮູປປະເທດ ປະເທດທີ່ໜ້າຢູ່ ປະເທດທີ່ມີພຸດທະສາສະໜາ. ເຈົ້າໄປແມ້ ໄປອິດສະຣາເອວ ຫຼືວ່າໄປອັນ ໄອ້ໝ່ອງມັນເກີດສົງຄາມນີ້ ເຈົ້າຊິມີໂອກາດໄດ້ນັ່ງສະມາທິແນວນີ້ບໍ່? ແມ່ນເຈົ້າຊິຖວາຍລະເບີດໃຫ້ເຈົ້າຈັ່ງຊີ້ ແມ່ນບໍ່? ມັນບໍ່ເປັນປະຕິຮູປປະເທດ. ໄປແຕ່ແມ່ຢູເຄຣນ ໄປແຕ່ແມ່ອິດສະຣາເອວ ອີຣານ ມັນບໍ່ແມ່ນປະຕິຮູປປະເທດ ເຂົ້າໃຈບໍ່? ປະເທດເຮົານີ້ເປັນປະເທດທີ່ມີພຸດທະສາສະໜາ ເປັນປະຕິຮູປປະເທດ ປະເທດທີ່ໜ້າຢູ່. ນີ້ ປຸບເພກະຕະປຸນຍະຕາ ນັ້ນບຸນຄວນສ້າງບາລະມີຂອງພາມ ທຳແຕ່ດີໃຈ ໃຜບໍ່ຍອງກະຊ່າງເຂົາ. ໄອ້ຕົວນີ້ແຫຼະ ຄົນເຮົາເວລາເຮັດດີ ພັດຢ້ານບໍ່ຄືບ້ານເພິ່ນ ພັດວ່າ ເອົ້າ ຄືແນວມັນບໍ່ດີ ພັດຊິຢາກຄືຕາຍມັນອີກ ແມ່ນບໍ່? ໝູ່ຊິບໍ່ເອົາບໍ່? ໝູ່ບໍ່ດີກໍຍັງເປັນໝູ່ ຫາມັນຊິແຕກເຮັດຫຍັງ ມັນບໍ່ເອົາຫົວມັນຕົວະ ແມ່ນບໍ່? ອັນນີ້ແຫຼະ ພວກເຮົາເຮັດຫຍັງກໍມັນບໍ່ຄືເພິ່ນ ພັດວ່າ ເພິ່ນເຮັດແນວບໍ່ດີ ພັດຊິຢາກຄືເພິ່ນ ພັດວ່າ ມັນບໍ່ເອົາເດ້. ອາດຕະມາແປກໝູ່ເລີຍ ຫັກລ້າງເລີຍແຫຼະ. ພໍບວດເຂົ້າມານີ້ ອາດຕະມາພາວົງລ້ອມມາຢູ່ນີ້ ຄືຫຼວງພີ່ມັນອອກມາຢູ່ປ່າ ບວດ ພໍບວດເຂົ້າມາປຶບ ຂ້ອຍນີ້ອາພັບຂະໜາດ ເໝືອນຟ້າແສງແຜ່ນດິນສາບ. ບວດມາພັດໄດ້ຊື້ທີ່ດິນຢູ່ບາດ ເອົາ ຊິບຫາຍ ສະແດງວ່າຂີ້ຖີ່ເດ້ ຂີ້ກໍບໍ່ໃຫ້ມາກິນ ແຕ່ກີ້ຄືຊິບໍ່ເຄີຍທານດິນ ໄປຢູ່ໃສກໍໄດ້ຊື້ທີ່ດິນບາດ. ພາວທຸກວັນນີ້ວັດທີ່ຢູ່ ໄດ້ຊື້ເອົາປະມານ 20 ເຮັກຕາ ແລ້ວກໍລູກສິດອອກໄປກໍຊື້ໃຫ້ແຕ່ລະວັດ ແຕ່ລະວັດ ຊື້ທີ່ດິນໃຫ້ ໃຫ້ເຂົາເຈົ້າ. ເບິ່ງດູ ສະແດງວ່າເຮົາອາພັບຕົວະແຕ່ກີ້ ຈົນໄດ້ຊື້ທີ່ດິນຢູ່ ມາບວດກໍໄດ້ ມັນບໍ່ຄືໝູ່ ຈະຕີຝາວົງລ້ອມອອກຈາກໄອ້ທີ່ຢູ່ແບບບ້ານໆຫັ້ນນະ. ຄັນເຮົາຢູ່ຈັ່ງຊັ້ນ ເຮົາຄືຊິພັດທະນາຕົນບໍ່ໄດ້ດອກ. ເພາະຫຍັງ? ອຸປັດຊາຢູ່ບ້ານພຸ້ນ ສົມພານພັດຢູ່ວັດ ເຮັດໃຫ້ຊິໄດ້ຍາຄູກໍວ່າ ເຮັດບໍ່ດີຫາເລື່ອງໄລ່ຍາຄູໜີແລ້ວ ບໍ່ໄດ້ ມັນອຸປັດຊາໃຫຍ່ ໝາກພ້າວໜ່ວຍໜຶ່ງກໍພຸ້ນ ໄປເອົານຳເພິ່ນ ບໍ່ໄດ້ຂໍນຳອຸປັດຊາພຸ້ນ ແຕ່ເພິ່ນສິກແລ້ວຢູ່ເຮືອນພຸ້ນ ເພິ່ນຄຸມວັດ ກວນວັດຫັ້ນນະ. ອາດຕະມາຕັ້ງຊື່ໃຫ້ກວນວັດ ກວນ ບໍ່ແມ່ນສິລິວັດ ກວນວັດ ອາດຕະມາວ່າ ບໍ່ແມ່ນແຖວນີ້ດອກ ແຖວບ້ານຂ້ອຍ. ແລ້ວສຸດທ້າຍອາດຕະມາກໍອອກມາສ້າງເອງທຸກຢ່າງເລີຍ ພ້ອມເບິດທຸກຢ່າງ. ພວກເຈົ້າໄປໂລດເບິດນີ້ນະ ບໍ່ໄດ້ຫິວໄປວັດຂ້ອຍ ທີ່ຢູ່ພຽບ. ເຈົ້າຊິເລືອກຢູ່ໂລດແຫຼະ ສະຖານທີ່ຢູ່ທຸກຢ່າງ. ຂ້ອຍໄປສ້າງໃຫ້ລູກສິດຂ້ອຍຫຼາຍສຳນັກນະ ຊື້ທີ່ດິນໃຫ້ເຂົາເຈົ້າພ້ອມເດ້. ຍັງບໍ່ແລ້ວ ຊື້ລົດໃຫ້ອີກ ແຕ່ລະຄົນມີເບິດ. ຍັງບໍ່ພໍ ຍັງຊື້ນ້ຳມັນໃຫ້ພ້ອມ. ຫ້ວຍ ກໍໂພດດອກ ສ້າງໃຫ້ຫັ້ນນະ ເຂົ້າໃຈບໍ່? ຍ້ອນຫຍັງ? ຢາກພັດທະນາເຂົາເຈົ້າ ໃຫ້ເຂົາເຈົ້າມັນເຂັ້ມແຂງຂຶ້ນຫັ້ນນະ ເຂົ້າໃຈບໍ່? ໃຫ້ເຂົາເຈົ້າຕໍ່ຍອດເອົາບາດນີ້ ແຕ່ບໍ່ມີເດ້ ຢູ່ວັດຂ້ອຍບໍ່ມີ ບໍ່ມີກວນວັດ ບໍ່ມີສິລິວັດດ້ວຍ ເພາະບໍ່ມີພິທີ ບໍ່ມີພິທີຈັກຢ່າງເລີຍ. ເອົາແບບນຸ່ງຜ້າຫ້ຽນປົກລາມໄປຕີນ ບໍ່ເອົາແບບຊຸຍຊຳຊະລາກຂີ້ດິນຈັກຄົນ ບໍ່ມີພິທີເລີຍ. ແມ້ແຕ່ຊິໄຫວ້ພະສະມາທານດິນ ແມ່ອອກເຂົາເວົ້າເອງເປັນເບິດ. ບໍ່ຕ້ອງໃຫ້ພະເວົ້າ ເຂົາເວົ້າເປັນຢູ່ ເຂົາແປເປັນພ້ອມເດ້. ນັ້ນແຫຼະ ມາເຂົາເຈົ້າກໍສະມາທານເລີຍ. ອາດຕະມາກໍມີແຕ່ມ້ວນສິນໃຫ້ເທົ່ານັ້ນໃຫ້ລາວ. ບາດນີ້ເວລາຊິສັງຄະທານອີກ ເຂົາເຈົ້າກໍມາເຄນໂລດແຫຼະ. ບໍ່ມີຄືໝ່ອງອື່ນ ໝ່ອງອື່ນເດ້ ຢ່າຟ້າວເຄນເດ້ ບໍ່ທັນຖວາຍຫາ ໂງ່ແລ້ວຍັງຊິອວດສະຫຼາດອີກ. ອາດຕະມາ ເຄນກັບຖວາຍນະອັນດຽວກັນຫັ້ນແລ້ວ ຂ້ອຍກໍເລີຍວ່າ ເຄນແປວ່າຫຍັງ? ກໍຍົກໃຫ້ ຖວາຍກໍມອບໃຫ້. ຄັນລາຊາຊັບກໍເວົ້າອີກແນວໜຶ່ງ ຄືກັນກັບກິນ ເພາະບ້ານເຮົາເວົ້າພາສາບ້ານນອກກໍກິນເຂົ້າກິນນ້ຳເດີ ເວົ້າພາສາລາວໃສ່ກັນກໍຮັບປະທານອາຫານເດີ ຍາຄູກໍວ່າສັນເຂົ້າ ພະລາຊາກໍວ່າສະເຫວີຍ ບາດຈາກຮ້າຍລູກກໍສະແຕກ ອັນດຽວກັນນັ້ນຕົວະ ຊິໄປຫາເວົ້າຍາກອີ່ຫຍັງ ອາດຕະມາ ໂອ້ ແຈ້ງກາງປາງເລີຍບາດ ງ່າຍໆ ເພິ່ນອີມານິ ບໍ່ຕ້ອງເອົາມານິ ອາດຕະມາວ່າ ມາຫາເວົ້າມັນຊິເຢັນເບິດ ງ່າຍໆເລີຍ ເຈົ້າຮູ້ບໍ່ ງານຂ້ອຍ 10 ວັນ ໂຍມຫຼາຍກວ່ານີ້ ເຕັມເບິດທີບທັງພາກ 10 ມື້ ແມ່ຄົວຕົກງານເລີຍ ເຂົາເຈົ້າມາຈອງເປັນເຈົ້າພາບເບິດເລີຍ 10 ມື້ນະ ມື້ໜຶ່ງກໍຫຼາຍລ້ານເຕີບ ມັນບໍ່ໄດ້ຍາກເດ້ ເຂົາເຈົ້າເຂົ້າໃຈ ມັນມີແຕ່ເທດໃຫ້ຟັງ ເຂົາເຈົ້າເຂົ້າໃຈ ເຂົາເຈົ້າໄປຈັດການເອງເລີຍ ບາດຍາດຮອດບຸນກັນໄດ໋ດຽວນີ້ນະ ເບິດແລ້ວບໍ ເພິ່ນວ່າເບິດແລ້ວ ລໍງານໃໝ່ ກໍເລີຍວ່າ 10 ມື້ ຫຼັງປີຫັ້ນ ຄົນມັນຫຼາຍ ພະຫຼາຍ ເບິດມື້ໜຶ່ງເປັນ 10 ລ້ານພຸ້ນເດ້ ປານນັ້ນຍັງຍາດກັນເທື່ອເດ້ ຫັ້ນເຫັນບໍ່ ບໍ່ມີອີມານິ ມີແຕ່ອາມານິໂລດ ອາດຕະມາວ່າ ຈົບ ເຄນຈະໂຕະ ຮັບປະເຄນໄປ ຕັກເອົາໂລດ ຍາຄູກໍໄດ້ ມັນມັກສ່ຳໃດກໍເອົາ ສ່ຳກິນເບິດຫັ້ນແຫຼະ ມັນຊິຍາກຫຍັງຫັ້ນນະ ເຫັນບໍ່? ແຕ່ວ່າ ໄອ້ການທຳຄຸນງາມຄວາມດີຫັ້ນນະ ເຮົາເຮັດຖືກ ເຮົາຢ່າໄປແຄອີ່ຫຍັງ ເຮົາພັດທະນາ ອາດຕະມາພ້ອມຊິພັດທະນາຕະຫຼອດ ເຂົ້າໃຈບໍ່? ໃຫ້ເບິ່ງແຕ່ລະປີງານໂຕນີ້ ມັນບົກຜ່ອງໝ່ອງໃດ ເຮົາແກ້ໄຂເລີຍ ເພື່ອໃຫ້ມັນດີຂຶ້ນ ດີຂຶ້ນນະ. ໂອ້ ຄັນຊິໄປຟັງຄວາມພວກບ້ານເຂົາແລ້ວ ບໍ່ຈົບແຫຼະ. ເຂົາເຈົ້າສ່ວນຫຼາຍນະ ບໍ່ແມ່ນວ່າເວົ້າໃຫ້ເຂົາເຈົ້າດອກ ເຂົາເຈົ້າຄິດໄດ້ສ່ຳນັ້ນ ເຂົາເຈົ້າບໍ່ໄດ້ພັດທະນາຕໍ່ໄປ ຄິດສ່ຳນັ້ນແຫຼະ ເຫັນແຕ່ສ່ຳນັ້ນຫັ້ນນະ. ເຂົາເຈົ້າເລີຍບໍ່ພັດທະນາຕໍ່ໄປຫັ້ນ ບໍ່ໄດ້ຫັ້ນນະ ເຂົ້າໃຈນະ. ຍາກ ບັດພະເຮົາຊິເຮັດແດ່ ບໍ່ໄດ້. ບໍ່ແມ່ນວ່າເວົ້າໃຫ້ເຂົາເຈົ້າໃດ ພະຊິດີໆແດ່ ຢາກພັດທະນາແດ່ ໂອ້ ເພິ່ນຫາເລື່ອງໄລ່ໜີໂລດເດ້ ອັນກວນວັດຊຸມນັ້ນ. ຄັນພະຊິໂງ່ໆ ເພິ່ນມັກ ແລ້ວເຮັດງານມາໃຫ້ເທົ່າໃດ ເພິ່ນວ່າໃຫ້ພະ ເພິ່ນຖາມກັນອີກໄດ໋ 20,000 ກໍພໍແລ້ວ ໄດ້ຫັ້ນໄດ້ເງິນລວມ ເພິ່ນວ່າ ຂອງເພິ່ນເອົາໄປເປັນຂອງລວມເບິດເລີຍ ບັດແລ້ວບັດຫາຍແລ້ວ ຈັກໄປທາງໃດ ບາບກິນຫົວເທື່ອໆເດ້ນະ. ເຂົ້າໃຈບໍ່? ເພາະເຂົາຖວາຍໃຫ້ສົງເດ້ ພິກຂຸສັງຄັດສະ ບໍ່ໄດ້ວ່າສິລິວັດສັງຄັດສະເດ້ ເຂົ້າໃຈບໍ່? ເພິ່ນເປັນຂອງເພິ່ນ ບັດນັ້ນ ໂອ້ ບາບໜັກໜ່ວງເລີຍພວກນີ້ນະ ຕາຍໄປແລ້ວເຂົ້າວັດຍັງບໍ່ໄດ້ອີກພວກນີ້ ຍິ່ງຮ້ອນຄືໄຟນີ້ ເຂົ້າໃຈບໍ່? ມັນບາບໜັກ ເພາະນັ້ນອາດຕະມາບໍ່ສະບາຍ ຄືແມ່ຄົວຄືກັນເດີ ບອກໄວ້ ແມ່ຄົວນີ້ໄປບາງບ້ານນີ້ ຄົນມາປະຕິບັດທຳ 30 ແມ່ຄົວ 70 ມັນຫຼາຍກວ່າຊ້ຳ ເຂົ້າໃຈບໍ່? ມັນຜິດກັນຊັ້ນ ແມ່ຄົວຕອດກັນຄືໄກ່ນີ້ບັດນີ້ ເຫັນບໍ່? ອາດຕະມາມີຜູ້ດຽວ ໃຫ້ຜູ້ດຽວນີ້ເປັນຫົວໜ້າ ຈົບ ໄປຟັງຜູ້ນັ້ນ ຜູ້ໃດຢາກມາເຮັດກໍຟັງຜູ້ນັ້ນແຫຼະ ຈົບ ມັນບໍ່ຍາກເດ້ ມັນຫຼາຍນາຍແຫຼະ ມັນຍາກເນາະ ຈັກຊິເອົາຜູ້ໃດຫັ້ນນະ ມັນເລີຍງ່າຍໆ ອາດຕະມາຢູ່ວັດນະສະບາຍທີ່ສຸດເລີຍ. ແມ່ຄົວເດ້ ແມ່ຄົວນັ່ງຂອງໝອກ ຂັບລົດໃຫ້ພ້ອມອີກບາດ ສອນເອົາ ມັນໃຫ້ມັນເຮັດເບິດທຸກຢ່າງ ຢ່າໃຫ້ມັນຢູ່ຊື່ໆ ມັນນອນປວກເຈາະຫົວມັນຊື່ໆບໍ່ໄດ້ ສອນໃຫ້ມັນເຮັດ ເພື່ອຫຍັງ? ໃຫ້ເຂົາໄດ້ທຳປະໂຫຍດໃຫ້ມາກໆ ເຂົ້າໃຈບໍ່? ມັນໄດ້ທຸກຢ່າງ ເຂົາກໍໄດ້ ສອນເອົາ ສອນນັ່ງສະມາທິພ້ອມ ສອນປະຕິບັດທຸກສິ່ງທຸກຢ່າງ ເຂົ້າໃຈບໍ່? ຄືວາງລະບົບໄວ້ຮາກຖານໃຫ້ມັນດີ ເພາະວ່າແຕ່ລະວັດນີ້ ເອົານອກເລື່ອງຈັກໜ່ອຍ ມັນຢາກມີບັນຫາເດີ ເພາະວັດນີ້ໃຫຍ່ຂຶ້ນ ໂດຍສະເພາະຄືຜູ້ແຕ່ງຢູ່ຄົວກິນນີ້ແຫຼະ ມັນຢາກມີບັນຫາທີ່ໃສ່ຄືກັນ ເຂົ້າໃຈບໍ່? ຖ້າເຮົາວາງລະບົບໄວ້ບໍ່ດີ ມັນຊິພັງເລີຍ. ສ່ວນຫຼາຍຄົນເຮົານີ້ຢາກມີຕົວຕົນ ເຂົ້າໃຈບໍ່? ນີ້ລະຄືມາຫາຫຼວງພີ່ເພິ່ນນີ້ ຜູ້ນັ້ນກໍມາ ຜູ້ນັ້ນ ໂອ້ຍ ຂ້ອຍມາກ່ອນເຈົ້າໄດ້ ເພາະອ້າງອີກແລ້ວ ອ້າງກັນອີກແລ້ວບາດນີ້ ເຂົ້າໃຈບໍ່? ໃນທີ່ສຸດຜິດກັນ ຢາກມີຕົວຕົນ ແທນທີ່ວ່າເຮົາຊິມາສ້າງຄຸນງາມຄວາມດີ ໂອ້ຍ ສາທຸ ເຈົ້າກໍມາຊ່ອຍກັນເອື້ອຍ ພໍເອື້ອຍ ເອື້ອຍ ພໍນ້ອງ ພໍນ້ອງ ມັນຊິໄປໄດ້ດີເລີຍຫັ້ນນະ. ບໍ່ໄດ້ ຂ້ອຍມາກ່ອນເຈົ້າ ເຈົ້າຫາກໍມາ ເພິ່ນວ່າຈັ່ງໃດບາດ ເອົາແລ້ວຜິດກັນແລ້ວບາດ ເພິ່ນຮູ້ຈັກກ່ອນເຈົ້າເດ້ອາຈານ ເພິ່ນວ່າ ເອົາເຂົ້າໄປ ແທ້ມັນແຮ່ງກະດີຕົວະ ມາຊ່ອຍກັນຫັ້ນນະ ເຂົ້າໃຈບໍ່? ເປັນຢ່າງນັ້ນດອກເລື່ອງມັນ. ແຕ່ວ່າເພາະສະນັ້ນ ການເຮັດຄຸນງາມຄວາມດີບໍ່ຕ້ອງຢ້ານໃຜເວົ້າດອກເດີ ເຮັດບຸນຫັ້ນນະ ເຮັດໃຫ້ມັນສະດວກສະບາຍ ເຂົ້າໃຈບໍ່? ອາດຕະມາຕ່າງໝູ່ ປະຕິຮູບເບິດເລີຍ. ພໍ່ຂ້ອຍຕາຍ ເອົ້າ ມາຮອດພໍ່ແລ້ວບາດນີ້ ພວກກວນວັດມັນກໍບໍ່ກ້າເຂົ້າມາໃກ້ ມັນຢ້ານ ຊວນແຊວ ຊວນແຊວຢູ່ເວີຍ ເຂົາຢ້ານໜິ່ງກັນເດ້ບາດນີ້. ໃນທີ່ສຸດກໍເລີຍບໍ່ກ້າເຂົ້າມາ. ອາດຕະມາບໍ່ໄດ້ວ່າຫຍັງ ເອົາ ມາເຮັດຈັ່ງຊີ້ ເຮັດນີ້ ບອກ ມາ ລູກຫຼານເພິ່ນຈັກບວດ ບາດຜູ້ນັ້ນຜູ້ນີ້ບວດ ໃຜຊິບວດນະ ບວດ ພາສິກພວກເຮົາໄດ້ ຄັນບວດ ຊາດໜ້າຊິພາສິກ ໂອ້ຍ ບໍ່ກ້າບວດເວີຍ ມຶງຊິມາບວດຕາຍອີ່ຫຍັງ ກໍເລີຍວ່າບວດ ມັນໜ້ອຍຢູ່ດອກ ມຶງບໍ່ບວດ ກໍເລີຍວ່າ ມຶງຊິບວດຈູງ ມຶງຈູງມຶງສາກ່ອນ ກໍເລີຍບອກ ອາດຕະມາວ່າ ນີ້ເຮົານີ້ບວດຈູງ ກໍເລີຍຈູງພໍ່ຈູງແມ່ ຈູງບ້ານຈູງເມືອງຊີ້ນະ. ອັນນີ້ຊິມາບວດ ອັນ ສິນກໍບໍ່ຮູ້ຈັກໂຕ ມັນຊິໄດ້ບຸນ ມັນຊິບາດກິນຫົວຫັ້ນຕິ ກໍເລີຍບອກວ່າ ບໍ່ມີໃຜກ້າບວດເລີຍ. ພໍ່ອາດຕະມາ ເຮົາບວດລະ ໄປເຮັດວຽກພຸ້ນ ກໍແລ້ວ ຄັນໂຕຊິບວດມາ ມາຜ່ານກະບວນການເຮົາກ່ອນ ກໍເລີຍຈັ່ງບວດ. ອັນນີ້ບວດມັນບໍ່ແມ່ນເລື່ອງງ່າຍໆເດ້ ກໍເລີຍບອກວ່າ ຄຳວ່າບວດຫັ້ນນະ ມັນຊິມາເຮັດໃຫ້ມັນເປື້ອນຜ້າເຫຼືອງຊື່ໆ ກໍເລີຍບອກ ອາດຕະມາໃສ່ເລີຍ ບໍ່ມີໃຜກ້າເລີຍບາດ ງຽບຈັດເລີຍບາດ ໄປບວດ ເຂົາກໍເອົາໄປເຜົາ ເອົາໄປເຜົາ ເອົາໄປຮອດວິປັດສະນາຍັງບໍ່ແລ້ວເດ້ ກວນວັດເພິ່ນຍັງເຮັດນຳ ບໍ່ຕ້ອງເຮັດອັນນີ້ ເຜົາ ຂ້ອຍກໍເຜົາ ເຜົາແລ້ວລະເຮັດຈັ່ງໃດບາດ ຊິເກັບກະດູກ. ອາດຕະມາກໍເລີຍວ່າ ໃຜຊິເອົາກະດູກ ປະກາດເລີຍໃນບັນດາລູກ ໃຜບໍ່ເອົາ ເຮົາເອົາຜູ້ດຽວ ເຮົາຊິຝັງລົງທີ່ດິນ. ເພິ່ນຊິເອົາເມືອເຮັດທາດທີ່ໃດ ໂອ້ຍ ເອົາເມືອເຮັດຫຍັງ ກະດູກຂ້ອຍກໍພໍ ພໍແຮງແລ້ວ ໄດ້ນຳພໍ່ນຳແມ່ ໄດ້ເບິດແລ້ວ ກໍເລີຍບອກ ຮອດເລືອດເນື້ອ ຜູ້ທັງຊີວິດເລືອດເນື້ອ ພ້ອມຊ້ຳດວງຊີວາເຮົາໄດ້ມາທັງເບິດ ຈາກພໍ່ແມ່ທັງສອງພຸ້ນ ຊິເອົາໄປຕື່ມເຮັດຫຍັງ ມັນໜັກເລີຍ ນີ້ກະດູກພໍແຮງແລ້ວນີ້ນະ. ເອົາຝັງໃຫ້ມັນເປັນດິນເປັນດອນໄປເລີຍ ກໍເລີຍເອົາໄປວັດກໍຫົກວັດ ກໍເລີຍບອກໃຫ້ມັນເປັນທາດເປັນຂີ້ດິນໄປເລີຍ. ນີ້ຊິເອົາກະດູກທີ່ໄດ້ຈາກເພິ່ນນີ້ທຳຄຸນງາມຄວາມດີ ພວກເຈົ້າພັດເອົາກະດູກແມ່ພາໄປຫາກິນເຫຼົ້າ ເຕັ້ນຈອກໆແຈກໆຢູ່ທີ່ບ້ານ ກໍເລີຍວ່າ ໄປເຮັດຄຸນງາມຄວາມດີນີ້ໃຫ້ເພິ່ນນີ້. ດຽວເບິ່ງໜ້າກັນແທ້ ບໍ່ມີໃຜເອົາ. ມີໝໍໜຶ່ງອ້າຍໃຫຍ່ ພາຍກະດູກເມືອ ເອົາເມືອໂລດ ເມືອຮອດພຸ້ນເຂົາບໍ່ໃຫ້ເຂົ້າບ້ານ ເສຍງົວໂຕໜຶ່ງ ບາບຕື່ມເຂົ້າໄປອີກບາດ ເປັນທາດອີກ ເຫັນບໍ່ ມັນຄົນມັນໂງ່. ອາດຕະມາບໍ່ໄດ້ອ່ອນຊ້ອນ ເອົາໄປໂລດ ໄປພໍແລ້ວ. ແມ່ຄືກັນ ແມ່ຂ້ອຍຍັງ ຄັນຕາຍຂ້ອຍກໍຊິຝັງຄືເກົ່າ ກະດູກຫັ້ນ ກະດູກຂ້ອຍຄືກັນ ບອກວ່າຝັງລົງທີ່ດິນຫັ້ນ ຢ່າສູ່ເອົາໄປ. ຈັ່ງເອົາໄປຢ້ານຮອດກະດູກອີກບາດ ຂວາງຄືຕາຍ ຄົນເພິ່ນຢ້ານຮອດກະດູກ ເຈົ້າຂອງກໍນອນຍິງແຂ້ວກະຈອຍຢູ່ແຕ່ລະມື້ ຍັງບໍ່ຢ້ານກະດູກເຈົ້າຂອງ ແມ່ນຕົວະ ລອງເບິ່ງ ນອນຫຼັບຍິງແຂ້ວ ໂອ້ ກະດູກ ຢູ່ໄດ້ນອນກະດູກນີ້ຕົວະ ແມ່ນເດ້. ຂ້ອຍສອນເຂົາ ຄືປະຕິຮູບເລີຍ. ພະພຸດທະເຈົ້າເພິ່ນເວົ້າໄວ້ລະອຽດເດ້ ກະດູກ ກ່ອນເພິ່ນຊິດັບຂັນປະລິນິບພານ ພະອານົນຖາມຈັກຫຼອກຈັກແຫຼະ ເຮັດແນວໃດກັບອັດຖິທາດ ສະລີລິກະທາດພະເຈົ້າ? ເພາະວ່າບຸກຄົນຜູ້ທີ່ຄວນກໍ່ພະສະຕູບໄດ້ໄວ້ ມີຢູ່ສີ່ຈຳພວກ. ໜຶ່ງ ພະເຈົ້າຈັກກະພັດທິລາດ. ຈັກກະພັດທິລາດບໍ່ແມ່ນວ່າອັນພະເຈົ້າແຜ່ນດິນເດ້. ຈັກກະພັດທິລາດຄືຜູ້ປົກຄອງທະວີບທັງສີ່ພຸ້ນ ເຂົ້າໃຈບໍ່? ອັນນັ້ນຄວນແກ່ເຮັດພະສະຕູບໄວ້ໃຫ້ຄົນກາບໄຫວ້ ເປັນບຸນ ເຂົ້າໃຈບໍ່? ສອງ ພະອະລະຫັນ ສາວົກຂອງພະຜູ້ມີພະພາກເຈົ້າ ພະອະລະຫັນເດ້ ບໍ່ແມ່ນພໍ່ແມ່ເຮົາ ພໍ່ແມ່ເປັນພະອະລະຫັນຂອງລູກ ຜິດ ຜູ້ໃດເວົ້ານະບາບເລີຍ. ພະອະລະຫັນແປວ່າຜູ້ບໍ່ມີກິເລດ ແມ່ເຮົາມີກິເລດ ບໍ່ມີໂພດ ແມ່ນບໍ່? ຊິເປັນອະລະຫັນໄດ້ຈັ່ງໃດ? ເປັນໄດ້ແຕ່ຈັບຫັນ ເປັນໄດ້ແຕ່ອະລະມຸນ ແມ່ນບໍ່? ເຫັນບໍ່? ບາດນີ້ສາມ ພະປັດເຈກະພຸດທະເຈົ້າ. ປັດເຈກະພຸດທະເຈົ້າຄືເພິ່ນບໍ່ໄດ້ເກີດຮ່ວມພະພຸດທະເຈົ້າຂອງເຮົາ ເກີດໃນຍຸກທີ່ວ່າງຈາກພຸດທະສາສະໜາ ຕັດສະຮູ້ເອງ ແຕ່ເພິ່ນບໍ່ໄດ້ຕັ້ງສາສະໜາ ອັນນັ້ນຄືປັດເຈກ. ສີ່ ພະອະລັນຕະສຳມາສຳພຸດທະເຈົ້າ. ສີ່ຈຳພວກນີ້ຄວນກໍ່ພະສະຕູບໄວ້ ເຂົ້າໃຈ? ແມ່ເຮົາບໍ່ໄດ້ເປັນພະອະລະຫັນ ບໍ່ໄດ້ກໍ່ເລີຍ ຝັງໄວ້ເລີຍ. ບໍ່ໄດ້ຍາກຫັ້ນນະ ເຮົາເຮັດໄວ້ກໍຫົກ ເອົ້າ ເງິນໄປຊື້ທາດກໍເບິດເປັນໝື່ນເທົ່າໃດແຫຼະ ແມ່ນບໍ່? ເອົາໄປທຳບຸນຊິບໍ່ດີກວ່າບໍ່? ມາສ້າງຫ້ອງນ້ຳໃຫ້ພະກໍດີກວ່າອີກ ແມ່ນບໍ່? ເອົາໄປເຮັດທາດ ເອົາໄປໄວ້ໃນວັດ ກິນທໍລະນີສົງອີກ ບາບອີກບາດນີ້ ເຂົ້າໃຈບໍ່? ມີແຕ່ບາບຊ້ຳຕື່ມຫັ້ນນະ ເຂົ້າໃຈບໍ່? ເພາະສະນັ້ນບໍ່ ວັດອາດຕະມາບໍ່ມີຮອດທາດ ມີແຕ່ທາດຂ້ອຍກໍບໍ່ເຮັດ ບັດຂ້ອຍຕາຍ ຈັດການເລີຍ. ຜູ້ໃດຮັກ ຜູ້ໃດເຄົາລົບຂ້ອຍ ໃຫ້ເຮັດຕາມຂ້ອຍສອນ ນັ້ນແຫຼະ ມັນຊິມີປະໂຫຍດ ເຂົ້າໃຈບໍ່? ປະຕິບັດບູຊາເລີຍ ເຂົ້າໃຈບໍ່? ຊິເກີດປະໂຫຍດກວ່າ. ນີ້ຄືປະຕິຮູບເນາະ. ເພາະສະນັ້ນພວກເຮົາບໍ່ຕ້ອງກົວ ບໍ່ຕ້ອງຢ້ານ. ເຮົາເຮັດດີແລ້ວ ໃຜຊິຫຍັງກໍຕາມຊ່າງ ທຳດີແລ້ວ ຫຍັງຫຍໍ້ກໍຊ່າງເຂົາ. ຝັງຫຼັກໝັ້ນລົມ ຊິຕີສັກຮ້ອຍຫ້າ ທອດສະເຫງີ້ແຫງນໜ້າສ່ອງເບິ່ງລົມ. ຟອງກໍຟອງໄປຖອນ ຟອງຕີໄຕຕະຝັງ ຂ້ອຍຊິນັ່ງຢູ່ນີ້ແຫງນໜ້າສ່ອງເບິ່ງຟອງ ບໍ່ຕ້ອງສົນ. ທີ່ເຮົາເຮັດຖືກແລ້ວ ເຂົ້າໃຈບໍ່? ເຮົາຢູ່ທາງຄົນມັນບໍ່ຈົບໃດ ມັນມັກມັນກະຊົມ ເບິດອາລົມມັນກະດ່າ ແມ່ນບໍ່? ຄືນີ້ແຫຼະນີ້ ຄັນແມ່ນມັກແບບຂ້ອຍເວົ້າມັນກະຊົມໄດ໋ນີ້ ເບິດອາລົມກະດ່າ ໂອ້ ຄືເຮັດໂດນຕາຍ ແຕ່ຈັກນອນແລ້ວ ເພິ່ນຊິວ່າບໍ່ຈັກ ແມ່ນບໍ່? ນັ້ນແຫຼະ. ອັນນັ້ນນະ ປຸບເພກະຕະປຸນຍະຕາ ບຸນຄວນສ້າງ ບາລະມີພ້ອມໆ ທຳແຕ່ດີແຕ່ໃກ້ ໃຜບໍ່ຍ້ອງກະຊ່າງເຂົາ. ອັດຕະສຳມາປະນິທິຈາ ຕັ້ງຕົນໄວ້ໝັ້ນທ່ຽງໃນຄວາມດີ ບໍ່ມີໃຈຫຼຽງຫວັ່ນໄຫວແຕ່ທາງຮ້າຍ. ຄົນທີ່ດີທາງຮ້າຍ ທັງເມືອງກໍບໍ່ແຫງ ມີແຕ່ຕັ້ງຕົນໄວ້ ບໍ່ໄດ້ເປັນຄົນດີ ເຮັດແຕ່ແນວດີໆຫັ້ນນະ ເຂົາເຈົ້າວ່າ. ຕໍ່ມາກໍພະຫູສັດຈັນຈະ ສິບປັນຈະ ວິນະໂຍ ສຸຂິໂຕ ສຸພາສິຕາ ຈະຍາປະຈາ. ພະຫູສັດຈັນຈະນັ້ນໄດ້ຮຽນທຳມາຫຼາຍ ໄດ້ສະດັບຮັບຟັງໃສ່ໃຈຢູ່ເລື້ອຍໆ. ການທີ່ເຮົາໄດ້ສຶກສາໄດ້ຟັງມາມາກໆ ເພິ່ນເອີ້ນວ່າເປັນພະຫູສູດ. ພະຫູແປວ່າມາກ ສຸຕະ ຟັງມາກໆ ເຂົ້າໃຈ? ສຸສັງ ລະພະເຕ ປັນຍັງ ຟັງໃຫ້ດີ ມັນຊິເກີດປັນຍາ. ຖ້າຟັງບໍ່ດີເກີດບັນຫາ. ລາງເທື່ອຟັງໜ້ອຍດຽວມັນໄປສະຫຼຸບເອົາເລີຍ ຜິດເລີຍ ໄປເວົ້າ ເຂົ້າໃຈບໍ່? ເພາະເຮົາບໍ່ເຂົ້າໃຈ. ເປັນມົງຄຸນແກ່ຊີວິດເດ້ ການໄດ້ສະດັບຮັບຟັງ. ຄືມື້ນີ້ນີ້ ບຸກຄົນທີ່ໄດ້ມາຟັງເປັນມົງຄຸນຢ່າງຍິ່ງເລີຍ ເພາະວ່າພວກເຈົ້າບໍ່ເຄີຍໄດ້ຍິນຊ້ຳ ສິ່ງທີ່ພະອາຈານເວົ້າ. ໜ້ອຍຄົນເດ້ຊິມາເວົ້າໃຫ້ຟັງໄດ້ ແມ່ນຕົວະ. ເຮົາບໍ່ໄດ້ສຶກສາມາອີ່ຫຼີ ມັນເວົ້າບໍ່ໄດ້ເດ້. ບາງຄົນສຶກສາມາ ໝູ່ພະອາຈານນີ້ຫຼາຍ ເປັນມະຫາເປັນຫຍັງຕ່າງ ແຕ່ເຂົາເຈົ້າ ບາງເທື່ອເຂົາເຈົ້າກໍບໍ່ສາມາດຊິນຳເອົາມາສື່ສານໄດ້. ມັນເປັນຈັ່ງຊັ້ນ ມັນເປັນຂອງໃຜຂອງມັນເດ້ ວາທະປະຕິພານ ມັນຂອງໃຜຂອງມັນທີ່ສັ່ງສົມ. ເຂົາເກີດມາເພື່ອຊິເປັນຄູເປັນຜູ້ສອນ ມັນກໍຕ່າງຫາກ ເຂົ້າໃຈບໍ່? ບາງຄົນເຂົາກໍສອນຄົນອື່ນບໍ່ໄດ້ ເຂົາຮູ້ແຕ່ເຂົາເວົ້າບໍ່ໄດ້ ກໍມີຫັ້ນນະ ເຂົາເຈົ້ານະ. ນີ້ວ່າເປັນພະຫູສັດຈັນຈະ ນັ້ນໄດ້ຮຽນທຳມາຫຼາຍ ໄດ້ສະດັບຮັບຟັງໃສ່ໃຈ ຈຶ່ງໄດ້ເປັນມູນ ສິບປັນຈະພ້ອມ ມີສິລະປະສາດ ມີວິຊາຊີບຄົບຖ້ວນ ຊຳນານພ້ອມສຸພາບ. ການມີສິລະປະວິທະຍາເປັນມົງຄຸນ ລ້ຽງຊີວິດໄດ້. ຢູ່ວັດຂອງພະອາຈານນີ້ ຮູ້ບໍ່? ບໍ່ໄດ້ຈ້າງຊ່າງເລີຍ ການກໍ່ສ້າງທຸກຢ່າງ. ຂ້ອຍນີ້ເປັນຫົວໜ້າຊ່າງ ກາງຄືນເປັນກຳມະຖານ ກາງເວັນເປັນກຳມະກອນ ເປັນແນວມັນສອງກຳເລີຍ ເຂົ້າໃຈບໍ່? ຖ້າເຂົາເຮັດເອງໄດ໋ ນັບຕັ້ງແຕ່ທຸກສິ່ງຢ່າງເຮັດເອງນະ ເຂົ້າໃຈບໍ່? ໜ້ອຍນັກທີ່ຊິໄປຈ້າງ ເຂົ້າໃຈບໍ່? ວິທີຈາກໂຕມັນຍາກໆ ໂຕເຮົາບໍ່ສາມາດເຮັດໄດ້ ເຮົາຈ້າງເອົາ ມັນກະເສຍເລັກນ້ອຍ. ເຮືອນຄົວຂ້ອຍຫັ້ນ ຄວາມມັນໃຫຍ່ ເບິ່ງເດີ 13 ແມັດ 23 ແມັດ ຄູນ 20 ມັນໃຫຍ່ເທົ່າໃດກໍ ເຮືອນຄົວເດ້ຫັ້ນນະ. ເບິ່ງວ່າມັນໃຫຍ່ກວ່າສາລາອາດຕະມາອີກ ເຮົາກໍເຮັດແລ້ວນີ້ ບານປະຕູນະ 60 ປ່ອງ ເຈົ້າຄິດເອົາ ເຂົາໃສ່ປະຕູໄມ້ລຽນເບິດເລີຍ. ອະລັງການ ແຕ່ວ່າແມ່ນພັດຕາຄານ ເຮັດໄວ້ໃຫ້ລູກຫຼານເບິ່ງ ຈົນເຮົາກໍຕາຍແລ້ວ. ແຕ່ວ່າມັນບໍ່ໄດ້ເຮັດຕິດດິນເດ້ ຂ້ອຍເຮັດເປັນຊັ້ນລອຍຂຶ້ນອີກ. ແມ້ແຕ່ຫ້ອງນ້ຳຂ້ອຍຍັງເຮັດເປັນຊັ້ນລອຍຂຶ້ນ ໄປເຮັດຕິດດິນຈັກໜ່ອຍ ຮາກໄມ້ມັນເຂົ້າ ມັນອຸດຕັນ. ອາດຕະມາພັດທະນາເບິດ. ງານຫວ່າງກີ້ນີ້ກໍຊື້ທີ່ດິນອອກໄປອີກ ຕໍ່ອອກໄປອີກ ຊື້ ເພາະເຂົາຂາຍມັນຊື້ໂລດ ແຕ່ທີ່ດິນມັນກໍຊື້ທີ່ດິນເວນຄືນໃຫ້ລັດ ເຂົ້າໃຈບໍ່? ການມີສິລະປະວິທະຍາເປັນມົງຄຸນໃດ໋. ນີ້ ມັນເຮັດໃນແນວກິນທີ່ເຂົາຍັງຢາກຈ້າງພຸ້ນນະ. ພໍພິຈາລະນາບໍ່ ເພິ່ນຫຼາຍເດ້ ໄປອອນຊອນເຂົາຊິຈ້າງ ເຂົາຈ້າງໄດ້ເຮັດອາຫານ ມັນເຮັດເປັນເດ້ ບໍ່ແມ່ນຍ້ອງມັນດອກ ຍ້ອງມັນໃຫ້ມັນດີໃຈຈັກໜ່ອຍ. ເຮັດອາຫານນີ້ ຍາຄູນີ້ ຫ້ວຍ ເພິ່ນບໍ່ຢູ່ວັດລະອຸກເລີຍຍາຄູ ມັນກິນອາຫານຈ້າງອີ່ຫຍັງຈັກຫຼອກ ຈະໄດ້ ຂ້ອຍຫາກໍມາຮູ້ນີ້ແຫຼະ ມັນເຮັດເປັນ. ເຂົາເຄີຍໄປເປັນກຸກ ເປັນຢູ່ໃນອັນເມືອງໄທແຕ່ກີ້ເດ້ ໄປເຮັດວຽກ. ບາດໃຫ້ການເຮັດອາຫານເປັນນີ້ ມັນຈະເປັນມົງຄຸນ ເປັນສິລິມົງຄຸນໄດ໋. ຄັນເຮັດ ອາດຕະມາພັດເຮັດອາຫານບໍ່ເປັນໄດ໋ ກໍເຮັດໄດ້ແຕ່ໜຶ່ງ ຕົ້ມໄຂ່ ສອງ ໄຂ່ຕົ້ມ ສາມ ປີ້ງກັບຈີ່. ເອົາ ຂ້ອຍຊິເລົ່າຄືນໃຫ້ຟັງກໍໄດ້ ແຕ່ຍັງນ້ອຍ ເລົ່າຄວາມສະຫຼາດຂອງເຈົ້າຂອງໃຫ້ຟັງວ່າ ອັນຍັງນ້ອຍໆເນາະ ເພິ່ນຂາດນາແລ້ວ ເພິ່ນໄດ້ປາຂີ້ຄາດນະ ຮູ້ຈັກຢູ່ປາຂີ້ຄາດ ແຕ່ກີ້ດຽວບໍ່ມີດອກ ເກັບໃສ່ຈົນເຄິ່ງຄຸເວີຍ. ປ້າເພິ່ນວ່າ ມຶງເອົາຂຶ້ນກ່ອນໄປຫຳ ວ່າຊັ້ນ ໄປໜຶ້ງເຂົ້າເດີ ຕົ້ມປາພ້ອມ ວ່າຊັ້ນ. ມຶງໃສ່ປາແດກນຳແດ່ເດີ ວ່າຊັ້ນ. ເຂົາຂຶ້ນໄປ ເຂົາກໍໜຶ້ງເຂົ້າຕົ້ມປາເນາະ. ໂອ້ຍ ເອົາປາໃສ່ໝໍ້ໜຶ້ງເລີຍໂລດແລ້ວ ເຂົາກໍໄດ້ເອົານ້ຳໃສ່ ເອົາປາແດກໃສ່ພ້ອມ ມັນລີນວ່າຊັ້ນ ມັນແຊບເນາະ. ບາດມັນຊັກຂຶ້ນທີ່ໄຟຮ້ອນ ມັນເປັນຂີ້ຈະປວກເບິດເລີຍໃນໝໍ້. ໂອ້ ມັນຄືເຂົ້າ ມັນຄືເປັນແນວນີ້ ມັນເປັນຂຶ້ນມາ. ບາດເອົາມາຊີກ ຊີກ ບາດມັນຂາດເບິດ ມັນແຕກ ຫົກມືໂພງເບິດຂ້ອຍ. ຢ້ານເຂົາຮ້າຍ ບາດດຳເບິດເຂົ້າ. ເອົາຫຍັງມາເຄ່ຍໆໆໃຫ້ມັນສຸກກໍບໍ່ຈັກສຸກ ມັນປຽກເບິດເລີຍ ຄືເຂົ້າຫຸງນີ້. ເອົາໃສ່ຕີບໄວ້ ເປີດເບິ່ງທາງນີ້ ເຫຼືອແຕ່ກ້າງປາກໍໄດ້. ໄປເກັບຜັກນຳເດີ ເພິ່ນວ່າ ລ້າງດີໆ. ກໍໄປເກັບຜັກແວ່ນ ຜັກອີ່ຫຍັງນັ້ນນະ ກໍມາລ້າງແຊບໆຄັກແນ່ແລ້ວ. ແລ້ວເຂົາໄປລີ້ຢູ່ຕົ້ນໄມ້ໄກໆນະ ຢ້ານເຂົາວ່າ ມຶງແລ້ວແລ້ວບໍ່? ແລ້ວແລ້ວ. ຂຶ້ນມາ ເພິ່ນມາເບິ່ງເຂົ້າ ເຂົາບໍ່ທັນໄດ້ເບິ່ງເຂົ້າເນາະ ເຂົາຊິມາຕົ້ມປາ ຕົ້ມແລ້ວຫວາ ໄປເປີດເບິ່ງໃນໝໍ້ໜຶ່ງ ເຫຼືອແຕ່ກ້າງ ເຂົາກໍເອົາໄປປົ່ນ ເຂົາຫົວເຂົາເວົ້າກັນ ເຈົ້າຂອງກໍຢ້ານມັນມີຄວາມຜິດເນາະ. ບາດເຂົາກິນອີ່ມແລ້ວ ປ້າໄດ້ເວົ້າ ໂອ້ຍ ມັນສະຫຼາດຕະຫຼອດ ຄັນຖ້າຊູຈ້າງກໍບໍ່ທັນໄດ້ຊິແຕກລາວວ່າ ຊິໄປຮ້າຍມັນ ເພິ່ນວ່າ ເອີ ບໍ່ມີແຮງໃນປ້າເຂົ້າຂ້າງເຮົາ ບໍ່ກ້າເຮັດກິນເລີຍ. ອັນຜັກນີ້ມັນໄປເກັບໝ່ອງອາບນ້ຳບໍ່ຈັກ ນີ້ກູຊິກິນແຟບນີ້ ບໍ່ມີກິນແລ້ວ ເຂົາເອົາແຟບໃສ່ໃຫ້ມັນສະອາດເນາະ. ເອີ ມັນມີກິ່ນ ມັນພັດມີຮູເດ້ຜັກອັນນັ້ນເນາະ ມັນເອົາເຂົ້າໄປຢູ່ນຳຮູ ມັນໄດ້ລ້າງປານໃດ. ໂອ້ ວ່າເຮົາກໍສະຫຼາດເຕີບ. ການມີສິລະປະວິທະຍາມັນລ້ຽງຕົນໄດ້. ບາດນີ້ຫຼານອາດຕະມາ ຄົນຢູ່ໜອງບົວທອງ ຢູ່ໜອງ ບ້ານບໍ່ເດັກໜອງບົວທອງ ລູກອ້າຍ ລົງໄປຢູ່ນຳ ບໍ່ເປັນຫຍັງ ທຳອິດຫັ້ນນະ ມຶງຊິເອົາຊັບພາຍໃນ ຫຼືຊິເອົາຊັບພາຍນອກ ກໍເລີຍວ່າ ຊັບພາຍໃນມັນຄືແນວໃດ? ນີ້ແຫຼະ ທີ່ມີສິລະປະວິທະຍາທຸກຢ່າງ ມັນເປັນຊັບເຮົາເບິດແລ້ວ. ຄັນຊັບພາຍນອກໄປຫາເງິນ ຫາເອົາ ເອົາຊັບພາຍໃນ ເອີ ມຶງຮຽນເອົາ ກໍເລີຍຊິບອກໃຫ້ ສອນເບິດ ນັບແຕ່ປູກະລໍນຳແຜ່ນ ໄດ້ເບິດທຸກຢ່າງ. ຕໍ່ມາມັນສິກໄປ ມັນໄດ້ລູກໄດ້ເມຍ ຄາວດຽວນີ້ມັນກໍມີ ຊື້ທີ່ດິນທີ່ດອນ ຊື້ລົດຊື້ລາງໄດ້ ມັນໄປເໝົາເຮັດເຮືອນເຂົາຫຼັງໜຶ່ງ 300,000 200,000 ມັນຕົກແຕ່ງ ມັນເປັນເຮັດງານໃໝ່ຕິ ເຮັດຊີວິດໃໝ່ເປັນ. ນັ້ນແຫຼະ ສິບປັນຈະພ້ອມ ມີສິລະປະສາດ ມີວິຊາຊີບຄົບຖ້ວນ ຊຳນານພ້ອມສູ່ພາຍ ບໍ່ຕ້ອງແຄຄົນເລີຍ. ດຽວນີ້ນະ ໂອ້ຍ ຂີ້ຄ້ານເຮັດ ດຽວນີ້ນະ ເຂົາຕິດຕໍ່ຢາກເຮັດນັ້ນເຮັດນີ້ ບໍ່ມີ ຕ້ອງຫາລູກນ້ອງມາ ມັນໄດ້ງ່າຍໆເດ້ ຄັນມີສິລະປະວິທະຍາ. ອາດຕະມານີ້ກະລໍຍັງປູເອງເດ້ ເຮັດເອງ ປູເອງໄດ້ເບິດ ແຕ່ຊຸມື້ນີ້ບໍ່ໄຫວເດ້ ເຈັບແອວເລີຍ ຈົນໄດ້ສັກຢາ ເຮັດເຮືອນຄົວກີ້ນີ້ປູໂຊເລີຍ ໄດ້ສັກຢາເລີຍ ຄົນ ສົງໄສມັນເຖົ້າບໍ່ເນາະ ອາຍຸຫຼາຍ ຢ່າວ່າເຖົ້າເຖາະ ເອີ ມັນລະເຈັບເສັ້ນເຈັບ ໂອ້ ບໍ່ໄດ້ ບໍ່ໄດ້ ຊຸມື້ນີ້ໄດ້ແຕ່ບອກລູກສິດ ຫັ້ນແຫຼະ ຢ່າຂີ້ກຽດຂີ້ຄ້ານ ເປັນມົງຄົນເດ້ຫັ້ນ. ຖ້າເກີດບໍ່ໝັ້ນບໍ່ແກ່ນ ຄືວ່າສິກອອກໄປຫັ້ນ ເຮົາສາມາດມີອາຊີບ ເຂົ້າໃຈບໍ່? ສາມາດລ້ຽງຕົນໄດ້ນະ ເຂົ້າໃຈບໍ່? ຕ້ອງແຄຄົນອື່ນ. ທີນີ້ການມີລະບຽບວິໄນກໍເປັນມົງຄົນ. ນີ້ ພວກເຮົາກໍຖືວ່າມີລະບຽບ ເວລາຟັງເທດງຽບ ໄປບາງບ່ອນ ໂອ້ຍ ເພິ່ນຊິແລ້ວບໍ່ ເພິ່ນຄຸຍກັນສາລະພັດເລີຍ ບາດຊິກິນຫົວເພິ່ນເວລາເທດ. ອັນນີ້ງຽບອີ່ຫຼີ ຍອມຮັບ ສະແດງວ່າຄູບາອາຈານເພິ່ນສອນມາດີຫັ້ນນະ. ໄປບາງບ່ອນນີ້ ໂອ້ຍ ຈັກແມ່ນອີ່ຫຍັງ ຄຸຍກັນຫັ້ນນະ ຍາມເທດ. ອັນນີ້ຟັງ ຈັກວ່າເຂົາເຈົ້າຊິລຳຄານຂ້ອຍຢູ່ບໍ່ ຈັກວ່າດົນໂພດບໍ່ຈັກເນາະ. ອົດເອົາເດີ ເພາະວ່າແລ້ວຂ້ອຍກໍເມືອລະມື້ອື່ນ ມື້ໜ້າຊິມາໃໝ່ ບອກອາຈານເພິ່ນນະ ຄັນມີງານນະ ບອກຂ່າວກໍໄດ້ ມີງານປະຕິບັດອີ່ຫຍັງຕ່າງໆຫັ້ນນະ ຫຼືວ່າຢາກໃຫ້ໂຍມທາງນີ້ໄປເຫັນງານຂອງພະອາຈານຢູ່ຫັ້ນນະ ຄັນມີງານນະ ໄປເດີແມ່ອອກ ຄັນມີໂອກາດ ພໍຢາກໃຫ້ໄປເບິ່ງໄປເຫັນ ເຮົາຊິໄດ້ຊ່ອຍກັນຫັ້ນນະ ເຜີຍແຜ່ພຸດທະສາສະໜາ. ອາຈານດີໃຈໄດ້ ຄັນເຫັນພະເພິ່ນຢູ່ຈັ່ງຊີ້ຫັ້ນນະ ພະຢູ່ປ່າ ຂ້ອຍມາ ຂ້ອຍຊິໄປນອນໃນບ້ານຄົນນີ້ແລ້ວ ເຂົາກຳລັງກາງຈ້ອງ ຕາຍຈິບຫາຍແລ້ວ ກູມັນຊິນອນ ໜີຈະໄປຢູ່ໃສ ວັດປ່າ ໄປວ່າ ມາເຫັນຕົ້ນໄມ້ ໂອ້ຍ ມີແຮງເດ້ ກໍເລີຍວ່າ ຢູ່ຈັ່ງຊີ້ແຫຼະ ໝ່ອງເຮົາ ກໍເລີຍວ່ານະ. ສຸພາສິຕາ ສັນຍາວາຈາ ຄວາມການເວົ້າໃນທຳອັນລ້ຳຄ່າ ເປັນຂອງປາກໃຕ້ຮົ່ມຟ້າ ເອົາມາຕ້ອນສະແດງ ເວົ້າຈາເປັນພາສິດ ເປັນມົງຄົນໄດ໋. ເຂົາຈ້າງຮອດໄປເວົ້າພຸ້ນເດ້ ເວົ້າເປັນພາສິດນະ ເຂົ້າໃຈບໍ່? ອັນນັ້ນວ່າໄປເທດ ອັນຢູ່ທາງໃຕ້ເນາະ ພໍ່ໃຫຍ່ນະໄຫ້ ໄຫ້ ມື້ສຸດທ້າຍແລ້ວໄຫ້ ເອົ້າ ຂ້ອຍໄປເທດບັດຄ້ອຍບັດໄຫ້ບາດເນາະ ບໍ່ເພິ່ນໄຫ້ ຂ້ອຍກໍວ່າໃຫ້ຫົວບັດຫົວ ເອົາ ວ່າໃຫ້ຫົວກໍໄດ້ເນາະ ເອົາ ວ່າໃຫ້ໄຫ້ກໍໄດ້ ໄດ້ກໍເລີຍ ມື້ສຸດທ້າຍບັດເທດສັ່ງເທດລາ ຍາມມື້ເຊົ້າບັດຄ້ອຍເດ້ເນາະ. ເທດສັ່ງຫັ້ນນະ ອາກາດເພິ່ນເຢັນໆ ເພິ່ນນັ່ງສະມາທິ ຈິດໃຈມັນເປັນບຸນບາດນີ້ເນາະ ມັນພ້ອມຊິຟັງຕິເນາະ. ກໍເລີຍວ່າ ອາທິດຈາຈົນແຈ້ງ ແຍງແສນສຸລິເຍດ ອະລຸນໃສສ່ອງຟ້າ ແຍງແຈ້ງສະຫວ່າງມາ ເຖິງເວລາຊິໄດ້ຄືນເມືອບ້ານ ກັບຄືນຫຼັງກຳຂອງເກົ່າເຮົາເນາະ ບຸນເຮົາໄດ້ຮ່ວມສ້າງ ແສນຊິນ້ອຍກະສ່ວນດີ ພໍ່ໃຫຍ່ແມ່ໃຫຍ່ເອີຍ. ບັດນີ້ເນາະ ເຮົາຊິໄດ້ແຍກຍ້າຍ ຊິໄກຫ່າງຄົນທາງ ພໍ່ໃຫຍ່ນະນ້ຳຕາໄຫຼ ທັງຄູບາອາຈານ ໝູ່ເຈົ້າຫົວເຈົ້ານ້ອຍ ຍາມໃດເດ ຊິໄດ້ມາເຫັນໜ້າ ພາວະນາເຮງຮ່ວມກັນເນາະ. ຕື່ນຂຶ້ນມາຕັ້ງແຕ່ເຊົ້າ ມາເຫງົາງ່ວງຮ່ວມກັນ ຫ້ວຍ ລາວເລີ່ມຊິໄຫ້ ເຮົາກໍເຮັດກັນເນັ້ນໆໃສ່ ຄອຍຢູ່ນີ້ເດີ ອາຮາມກວ້າງ ເລໄລວັດປ່າ ຂ້ອຍເອີຍ ພັນມັນມື້ຊິໃກ້ຄ່ຳ ແຕ່ກໍໄຫ້ ມັນໄຫ້ໜ້າ ວ່າ ບໍ່ໄດ້ຍາກຕົວະ ບໍ່ໃຫ້ໄຫ້ກໍໄຫ້ ບໍ່ໃຫ້ຫົວກໍຫົວ ງ່າຍເນາະ. ຈັ່ງວ່າເວົ້າຈາເປັນພາສິດ ເປັນມົງຄົນໄດ໋. ຄົນເຮົານີ້ມັນມັກຍ້ອງໄດ໋ ອີ່ຫຼີ. ຄົນຈ່ອຍໆ ກໍວ່າເພິ່ນງາມ ເພິ່ນກໍດີໃຈໄດ້ນະ. ບາງຕົວນ້ອຍໆ ບໍ່ແມ່ນຕົວເລັກ ໂອ້ ລາວດີໃຈ. ທັງອີເຕ້ຍ ຫົວຂຽດ ແມ່ນແຕ່ວ່າ ຄົນຍ່າງຂາຕ່ຳຂາສູງກໍ ໂອ້ຍ ຈັ່ງແມ່ນຍ່າງເປັນຈັງຫວະເນາະ ດີໃຈແທ້ລະ ໂລກນີ້ມີແຕ່ຂຸມ. ຄົນມັກຍ້ອງ ອັນຕາເສື່ອງເຮົາວ່າຕາຫວານກໍຍັງດີໃຈ ແມ່ນແຕ່ວ່າ. ເພາະສະນັ້ນ ເຮົາຕ້ອງເບິ່ງ ສັງເກດຄົນໃຫ້ອອກ ເບິ່ງຈະລິດເຂົາໃຫ້ໄດ້ເດີ ເຮົາຊິຢູ່ໄດ້ກັບຄົນທົ່ວໄປ ເຂົ້າໃຈບໍ່? ຮູ້ເຂົາຮູ້ເຮົາ ເຂົ້າໃຈບໍ່? ສ່ວນຫຼາຍເຮົາລະບໍ່ຮູ້ຈັກຈະລິດຄົນ ມັນລະຜິດກັນ ເປັນຫຍັງດອກ ເຂົ້າໃຈບໍ່? ຄົນຕາເສື່ອງນີ້ ເຮົາວ່າຕາຫວານ ໂອ້ ດີໃຈໄດ໋ ຈັ່ງແມ່ນເຈົ້າຕາຫວານຕາງາມເນາະ ແທ້ມັນໄປຊື້ນ້ຳຫວານເລຍເບິ່ງໝໍເຂົ້າປຸ້ນ ຕາມອງບົນ ເຮົາກໍວ່າຕາຫວານເປັນຫຍັງເດ້ ຈະຈ່ອຍເຮົາກໍໃຫ້ດູດີໄດ້ຕົວະ. ແມ່ອ່ອນກ້ຽງ ກຸດຫຼີກລົມໄບ ໂອ້ຍ ຄືຈັ່ງຫົງຄຳເຫີນເມື່ອລີລາຍາຍ ສະອອນໃຈເຈົ້າ ຊາຍຊອມສະເຫຼີມເມືອ ຮັບບໍ່ໄດ້ໃຈຕາຕັ້ງເທື່ອແລ້ວ ຖືວ່າດີໃຈເດ້ເນາະ. ບໍ່ໄດ້ຍາກເດ້ ຄົນມັນມັກຍ້ອງຕົວະ. ຄົນຫົວລ້ານນີ້ເວົ້າໃຫ້ດີກໍໄດ້ ເອົາ ຂໍອະໄພຜູ້ໃດຫົວລ້ານ. ໂອ້ ຄັນໄປເວົ້າທາງຫົວລ້ານລາວເພິ່ນຄຽດໄດ໋ ແຕ່ຕ້ອງເວົ້າໃຫ້ມີສິລະປະ ເວົ້າໃຫ້ເປັນຫັ້ນນະ. ຊິເລົ່ານິທານເລື່ອງໜຶ່ງໃຫ້ຟັງຈັກໜ້ອຍ. ພໍ່ໃຫຍ່ອັນໜຶ່ງຫົວລ້ານລ້ານ ລາວເພິ່ນມັກຍ້ອງເດ້ ອັນເຈົ້າຫົວລ້ານ. ລາວມີລູກສາວງາມໆ ລ້ຽງງົວກ້ຽນໄວ້ພ້ອມເດ້ ງົວກ້ຽນຄູ່ໜຶ່ງ. ລາວກໍຢາກຂາຍງົວ ລາວເກືອບຕາຍ ແຕ່ຜູ້ມາຖາມຊື້ເພິ່ນເວົ້າບໍ່ມ່ວນເລື່ອງຂອງມັນ. ຖ້າຫົວລ້ານຂາຍບໍ່ມ່ວນບໍ່ ລາວບໍ່ຄິດເລີຍ ລາວຢາກຮ້າຍ ລາວເວົ້າໃຫ້ລາວຫົວລ້ານກ່ອນຫັ້ນນະ. ໃຜມາຖາມກໍ ຖ້າຫົວລ້ານຂາຍບໍ່ມ່ວນບໍ່ ລາວວ່າ. ບາດນີ້ໝໍໜຶ່ງມັນເປັນນັກບວດ ມັນເພິ່ນສະຫຼາດ ລາວຄຽດວ່າຫົວລ້ານ ມັນມາ ມັນກໍເວົ້າ ພໍ່ຜົມດົກປົກໄຫຼ່ ພໍ່ຜົມດົກປົກໄຫຼ່ ໜ້າໄລ່ສະເຫຼີມທອງ ງົວທັງສອງນີ້ອີ່ພໍ່ຊິຂາຍເທົ່າໃດ? ປາດໂທ້ ລາວດີໃຈແຮງ ໂອ້ຍ ລູກເອີຍ ລູກກູ ເພິ່ນວ່າ ລູກນີ້ເວົ້າແຕ່ຫູ ງົວທັງຄູ່ພໍ່ ໃຫ້ຟຣີເລີຍ ໃຫ້ຟຣີເລີຍບັກຫຼ້າ ວ່າຊັ້ນ. ແນ່ ເຫັນບໍ່ ເວົ້າແຕ່ຂໍ ຂໍກິນກໍບໍ່ຖີ່ ຖືກບັດຮ້າຍ ຂໍຊື້ກໍບໍ່ຂາຍເດ້ ບາດນີ້ແມ່ນວ່າ ໄດ້ງົວຊື່ໆເລີຍບາດ. ເມື່ອເອົາງົວໄປ ພັດລູກໄປຕັກນ້ຳສ້າງຢູ່ນ້ຳສ້າງທົ່ງ ອ້າຍ ອັນນີ້ເຈົ້າລັກງົວພໍ່ຂ້ອຍ ບໍ່ ອີຕາພິລາຫົວລ້ານມັກຍ້ອງເອົາໃຫ້ ເອົາ ຈິບຫາຍ ມາຟ້ອງພໍ່ ໂອ້ ພໍ່ກິເລດຂຶ້ນເລີຍບາດ ສູນສີ່ສູນຫ້າເລີຍບາດ ຈັບໄມ້ແສ້ນະ ໄມ້ພະບັກ ອັນແທງດາກງົວເນາະ ແລ່ນນຳຫຼັງຫົວເຫຼືອມແມ່ໆໄປ. ເຈັບ ເທົ່ານີ້ເພິ່ນມາອີ່ຫຍັງອີກແລ້ວ ພໍ່ຜົມດົກປົກໄຫຼ່ ບາດນີ້ກູຊິປົກແທ້ເນາະ ພໍ່ ລາວກໍ ພໍ່ຜົມດົກປົກຫຼັງ ເດີນທຸລີທຸລັງ ຖືໄມ້ປະຕັກ ຊິໄປໃສໜໍ ບັດປົກຫຼັງເລີຍເດ້ ຈາກປົກໄຫຼ່ປົກຫຼັງເລີຍບັດ. ໂອ້ຍ ລູກເອີຍ ລູກລັກ ເພິ່ນວ່າ ພໍ່ນີ້ເຫັນວ່າລູກບໍ່ມີປະຕັກ ກໍເລີຍເອົາປະຕັກມາໃຫ້ໄປຕີງົວ ບັກຫຼ້າ ເພິ່ນໄດ້ຜົມຍາວ ເພິ່ນເລີຍດີໃຈ. ກັບມາລູກສາວບັດຮ້າຍ ເອົ້າ ມັນບໍ່ໄດ້ເວົ້າຄືມຶງເດ້ອີນາງ ວ່າຊັ້ນ ເວົ້າມ່ວນ ມາ ລາວເວົ້າຄົນນີ້ກໍໄປ ໄປກັບຂ້ອຍ. ໂອ້ຍ ຈູງແຂນລູກສາວແລ່ນນຳຫຼັງບາດ ເຈັບ ບາດໝໍນະຕາຍ ກູຕາຍ ບາດເຮັດຈັ່ງໃດ? ລາວກໍຕັ້ງເກມລັບ ລາວກໍໄປຮອດ ພໍ່ຜົມດົກປົກເກົ້າ ຫື ປົກເກົ້າ ເດີນຈ້ຳອ້າວຈ້ຳອ້າວ ຈູງແຂນລູກສາວຟ້າວໆ ຊິໄປໃສໜໍ? ໂອ້ຍ ລູກເອີຍ ລູກແກ້ວ ເພິ່ນວ່າ ພໍ່ນີ້ມັນແກ່ແລ້ວ ກໍເລີຍເອົາລູກສາວມາໃຫ້ ເອົາໄປຊະ ໄດ້ທັງງົວ ໄດ້ທັງລູກສາວ. ເພາະສະນັ້ນຕ້ອງເວົ້າໃຫ້ເປັນເດີ ມັກຍ້ອງຈັດໃຫ້ ຊິຍາກຫຍັງ ສົມມຸດເຮັດກິນນີ້ແຫຼະ ໂອ້ ແຊບເດ້ເຈົ້າເຮັດ ຄັນມັນເຄັມກໍຈະວ່າເຄັມເດ້ ມັນຮ້າຍຫົວເດ້ ມັນຢາກນົວແກ່ໜ້ອຍໜຶ່ງ ແທ້ກໍເຄັມມາເລີຍ ເຂົາວ່ານົວແກ່ຫັ້ນນະ ຫຼຸດແກ່ໜ້ອຍໜຶ່ງ ພໍດີເປະເລີຍ ໂອເຄເລີຍ ນີ້ນະ ຫັ້ນນະ. ເພາະສະນັ້ນເພິ່ນຈະວ່າ ມີຜົວໃຫ້ຊ່າງຍ້ອງ ມີນ້ອງໃຫ້ຊ່າງອ້ອຍ ເພິ່ນຍັງວ່າຫັ້ນເດ້. ຕ້ອງຮູ້ຈັກຍ້ອງເດ້ ເຂົາເຈົ້າ ມັນກໍສະບາຍແຫຼະ. ຊິໄປເສຍເງິນເອງຍ້ອງຊື່ໆເນາະ ແມ່ນບໍ່? ຢ່າໄປຕີເຂົານະ ໂອ້ ເຂົາຄຽດເດ້. ເນຍ ຮອດໃສແລ້ວບາດນີ້? ຮອດເວົ້າຈາເປັນພາສິດເນາະ. ຕໍ່ມາອີກ ເອົາ ພະນີ້ເບິດ ເອົາ ກໍເວົ້າດົນໂພດເນາະ ກໍຢ່າ ແຕ່ໃຫ້ເພິ່ນໄດ້ປະໂຫຍດເນາະ. ອາຈານເຈົ້າອາວາດເພິ່ນສະບາຍ ຈັກໜ້ອຍມາເທື່ອໜ້າ ອາຈານນີ້ມາໜີເດ້ ເຮົານີ້ເຮັດດົນໂພດ. ຕໍ່ມາອີກ ເອົາ ມາຕາປິຕຸອຸປະທານັງ ບົວລະບັດລ້ຽງພໍ່ແມ່ຂອງເຮົາ ຢ່າໄດ້ທຳໃນຂວງໃຫ້ເພິ່ນເຄືອງຄຳຮ້ອນ ຢ່າໄດ້ວ່າຈາຕານໃຫ້ສອງເຄືອນ້ຳສະຫຼາກ ບາບຕໍ່ຟ້າເປັນນັ້ນເປັນນີ້. ລ້ຽງພໍ່ລ້ຽງແມ່ເປັນມົງຄົນ. ເຮົາເຄີຍລ້ຽງຢູ່ບໍ່? ລູກ 10 ຄົນ ພໍ່ກັບແມ່ລ້ຽງໄດ້ ບັດພໍ່ແມ່ສອງຄົນ ລູກພັດລ້ຽງບໍ່ໄດ້ ສ່ວນຫຼາຍຫັ້ນ. ແມ່ນຢູ່ບໍ່? ເຄີຍຍາດພໍ່ຍາດແມ່ກັນຢູ່ບໍ່? ບໍ່ຝັນ ໂອ້ ມຶງເອົາໄປໃຫ້ມັນກິນໄປນຳກູ ໄດ້ທໍ່ກັນ ປະຕິບັດນັ້ນ ແມ່ນບໍ່? ນັ້ນ ເພາະນັ້ນພວກເຮົາມີໂອກາດ ພວກເຮົາຮີບລ້ຽງໂລດ ລ້ຽງພໍ່ລ້ຽງແມ່. ອາດຕະມາ ພໍພໍ່ເສຍສະເທືອນຫົວໃຈນະ. ປົກກະຕິແລ້ວອາດຕະມາບໍ່ເຄີຍໄຫ້ນຳໃຜເດ້ ໃຜຕາຍກໍຊິຊື່ຢູ່ພຸ້ນນະ. ພໍ່ຕາຍ ຖາມວ່າໄຫ້ກໍບໍ່ໄດ້ໄຫ້ ແຕ່ວ່າມັນສະເທືອນໃຈຫັ້ນນະ ແບບວ່າເຮົາບໍ່ເຄີຍສູນເສຍຫັ້ນນະ. ເຮົາບໍ່ມີພໍ່ອີກແລ້ວບາດນີ້ ພໍ່ເສຍ ພໍ່ອາດຕະມາອາຍຸ 93 ປີນີ້ເດ້ ລາວບໍ່ໄດ້ລົ້ມໝອນນອນເສື່ອເດ້ ແຄ່ 7 ວັນ ແຄ່ຮູ້ສຶກບໍ່ສະບາຍແລ້ວພາໄປຫາໝໍ ພາໄປຫາໝໍແລ້ວ ເຮົາບໍ່ໄປໃສອີກແລ້ວບາດນີ້ ລາວວ່າ. ໂອ້ ເຖົ້ານີ້ແປກແລ້ວເດ້ວ່າ. ສັກພັກໜຶ່ງຖາມຫາລູກບາດນີ້ ບາດນີ້ສະເທືອນໃຈເລີຍ ຖາມຫາຜູ້ນັ້ນ ຖາມຫາຜູ້ນີ້ ອາຈານໄປນຳມາໃຫ້ເບິດ. ເຂົາວ່າ ເພາະຍາຄູມາແລ້ວ ເຂົາເອີ້ນແຕ່ຍາຄູດອກ ຍາຄູມາກໍຕາຍ ລາວວ່າ ຍາຄູບໍ່ມາກໍຕາຍ ລາວເທດເລີຍບາດນີ້. ໂອ້ຍ ເທດເລີຍ ລາວກໍຟັງ ແຕ່ໃຜຊິຈັບຫຍັງ ລາວບໍ່ໃຫ້ຈັບ ລາວມີສະຕິຢູ່ຕະຫຼອດ. ຟັງເທດມາເປັນ 20 ປີ ອາດຕະມາບວດມາ 26 ປີ ເປັນ 20 ປີນີ້ເທດ ແຕ່ອາດຕະມາເທດໃຫ້ຟັງ ລາວບໍ່ຟັງເລີຍ ລາວເທດກ່ອນເລີຍ. ເມື່ອຍາມໃດລາວເທດກ່ອນ ລາວທຳແກ່ກວ່າ ເຮົາກໍຟັງ. ບັດນີ້ໜ້ອຍອາດຕະມາໄປ ລາວພັດກາບ ນົບມື ບໍ່ກາບເດ້ ເຈົ້າຂອງລາວບໍ່ກາບ ລູກລາວ ລາວທຳແກ່ກວ່າ. ບັດນີ້ໜ້ອຍຂ້ອຍໄປ ລາວນົບມືຟັງ ກາບພ້ອມ. ມີຄັ້ງໜຶ່ງ ເທດໃຫ້ລາວຟັງ ລາວຈັ່ງໄດ້ຢູ່ໄດ໋ ພໍ່ຫັ້ນ ເພາະວ່າຄັນຊິເວົ້າພັດຢ້ານລາວສະເທືອນໃຈຫັ້ນນະ. ຫາວິທີ ເປັນ 10 20 ປີ ຫາວິທີຫັ້ນນະ. ມີຄັ້ງໜຶ່ງ ໄດ້ທີ່ ກໍເລີຍວ່າ ຂໍເວົ້າແດ່ນາ ກໍເລີຍ ພໍ່ນະ ແມ່ນຢູ່ ພໍ່ເກີດກ່ອນລູກ ກໍເລີຍວ່າ ຖ້າຊິປຽບກັນຫັ້ນນະ ພໍ່ນີ້ເປັນຄູສອນປະຖົມ ປ.1 ບາດລູກສິດພໍ່ເຂົາໄປຮຽນຈົບມະຫາໄລ ພໍ່ຍັງຊິມາເຄິງຂີ້ກ້ານຢູ່ບໍ່? ພໍ່ເກັ່ງ ພໍ່ຄວນຈະໄປຮຽນນຳລູກສິດໃດ ເຂົາຈົບມະຫາໄລ ເຮົາຍັງເປັນຄູສອນ ປ.1 ຢູ່. ອັນນີ້ຄືກັນ ທຳມະນີ້ ສິ່ງທີ່ພໍ່ຮູ້ມາທຳມະນີ້ ຖ້າຊິປຽບກັນກັບລູກ ເໝືອນເດັກນ້ອຍຫຼິ້ນຂີ້ຢູ່ເດ້ ໄກກັນວ່າແມ່ນຫຍັງເລີຍ ກໍເລີຍບອກເພິ່ນຫັ້ນນະ. ລາວອຶ້ງເລີຍ ລາວບໍ່ປາກເລີຍ ກໍຄິດຢູ່ເດ້ ຢາກລາວນ້ອຍໃຈ ຈະຫາວິທີເວົ້າຕົວອື່ນກົບເກື່ອນໄປ. ບາດນີ້ເພິ່ນໄປເຫັນຄລິບ ພະອາຈານໄປສະແດງທຳຢູ່ປະເທດໄທນະ ພະເປັນພັນ ໂຍມເປັນສາມສີ່ພັນເນາະ ໝູ່ເພິ່ນເອົາມາໃຫ້ເບິ່ງ ເອົາ ຍາຄູເຮົາບໍ່ນີ້ ເພິ່ນວ່າ ຍາຄູເຮົາ ເພິ່ນວ່າ ໂອ້ ຍາຄູເຮົາກໍປານນີ້ບໍ່ ເພິ່ນວ່າ. ບາດນີ້ເລີ່ມເປີດໃຈຟັງເດ້ ລາວກໍເລີຍ ບໍ່ດົນ ລາວກໍປ່ວຍ ແລ້ວກໍເສຍຊີວິດ. ແຕ່ວ່າລາວເຂົ້າໃຈທຳມະ ເພາະຟັງມາເປັນ 20 ປີ ເອົາເທດຄູບາອາຈານມາໃຫ້ລາວຟັງ ເປັນເອພິສາດ ຢາກກິນຫຍັງຊື້ມາໃຫ້ກິນ. ວ່າແຕ່ເພິ່ນຢາກອີ່ຫຍັງ ຢາກແຕ່ແນວແປກໆ ພໍ່ອາດຕະມາໄປກິນຊີ້ນກວາງ ພຸ້ນຍັງມັນບໍ່ມີຫະ ອາດຕະມາກໍໄປຊື້ຊີ້ນງົວກວາງນີ້ ແມ່ຄ້າຕົວະຂ້ອຍເດ້ ແມ່ຄ້າຢູ່ນ້ຳທອນ ມີຊີ້ນກວາງເລີຍໃນຍາວວ່າຊັ້ນ ກວາງກໍກວາງ. ບັດມື້ໃໝ່ອາດຕະມາຄິດເບິ່ງ ເບິ່ງ ກູຊິຊື້ແນວໃໝ່ເບິ່ງ ຂ້ອຍຢາກໄດ້ກວາງ ຢາກໄດ້ຊີ້ນງົວ ມີແຕ່ງົວເບິດໃນນີ້ ມັນວ່າ ເອົາ ຈິບຫາຍ ກູຖືກຕົ້ມ ມັນ ກໍເລີຍເອົາກວາງຕົວນີ້ໃຫ້ພໍ່ກູ. ນີ້ ຄັນກິນກວາງນະມັນແຊບລະວະ. ແຕ່ກໍມັນບໍ່ແມ່ນ ແມ່ຄ້າຕົວະຂ້ອຍ ກໍຢ່າແຫຼະ ເຂົາທຸບໆໃຫ້ມັນດີໆຫັ້ນນະ. ໄປກິນຊີ້ນໝູປ່າ ເປັນຈັ່ງໃດແປກໆຫັ້ນ ຊີ້ນຟານ ເປັນແນວມັນຍາກໆຫັ້ນນະ ເຮົາກໍຟານປອມ ລາວກິນ. ແຕ່ພໍເພິ່ນເສຍແລ້ວ ໂອ້ ສະເທືອນໃຈ. ບາດນີ້ເຫຼືອແຕ່ແມ່ ກໍເລີຍວ່າ ເອົ້າ ທຳໃຫ້ດີທີ່ສຸດ ເພາະວ່າເຮົາຍັງມີແມ່ຢູ່ຫັ້ນນະ. ຈັກໜ້ອຍວັນໜຶ່ງເຮົາກໍບໍ່ມີແມ່ ມັນບໍ່ມີສຽງຜູ້ໃດເດ້ຊິມ່ວນຄືສຽງແມ່ເຮົາ. ແມ່ເຮົາ ຄົນອື່ນຍ້ອງບໍ່ໄດ້ມ່ວນ ແຕ່ແມ່ເຮົາດ່າເດ້ ຂ້ອຍຊິບອກໃຫ້. ພວກເຮົາບັດໄປລຳຄານສຽງແມ່ ໂອ້ຍ ໂງ່ຄັກຫັ້ນນະ ຄິດຟັງໄວ້ໂລດ ຖ່າຍຄລິບອັດໄວ້ໂລດ ຈັກໜ້ອຍເຮົາບໍ່ໄດ້ຍິນສຽງເພິ່ນ ເຂົ້າໃຈບໍ່? ເພາະສະນັ້ນລ້ຽງ ເພິ່ນວ່າລ້ຽງກາຍລ້ຽງໃຈ ລ້ຽງໃຈນີ້ຍາກເດ້. ລ້ຽງກາຍມັນຊິຍາກຫຍັງເດ້ຜູ້ເຖົ້າ ແກ່ນຄູນນະເພິ່ນມັກ ແຕ່ວ່າຫາກິນຂອນໄມ້ກໍຄືກັນເດ້. ແຕ່ວ່າລ້ຽງໃຈນີ້ຍາກ ເຂົ້າໃຈບໍ່? ປົກກະຕິອາດຕະມາບໍ່ຍາກແນວເອົາໃຈຜູ້ເຖົ້າ ຕາມໃຈລາວໂລດ. ໃຫ້ຄິດເບິ່ງວ່າເພິ່ນຕາມໃຈເຮົານັ້ນນະ ແຕ່ນ້ອຍເນາະ. ບາງຄົນນະ ພໍ່ແມ່ຖາມຊັກໃຊ້ກໍລຳຄານຫັ້ນນະ. ອາດຕະມາໄດ້ຍິນຮອດກັບຫູ ແມ່ອອກອັນໜຶ່ງຫັ້ນ ເຮີ້ຍ ແຕ່ທັງບໍ່ໄດ້ຊິຕາຍ ແຕ່ພໍ່ໃຫ້ແມ່ ປ້າ ເຈົ້າຂອງສະເທືອນໃຈເສຍເຫຼືອເກີນຫັ້ນນະ. ແມ່ລາວກໍຫຼົງໆລືມໆຫັ້ນເນາະ. ບັດເພິ່ນນັ້ນເດ້ຍັງນ້ອຍ ແມ່ ແມ່ ແມ່ນຫຍັງນະ ໂມ້ ໂມ້. ແມ່ກໍວ່າ ອາ ໂມ້ ໂມ້. ເດັກນ້ອຍ ແມ່ ແມ່ ໂມ້ ເພິ່ນວ່າ ເວົ້າ ລາວກໍເວົ້ານຳຢູ່ເບິດມື້. ບັດລາວເວົ້ານຳສອງສາມຄວາມ ເພິ່ນວ່າເພິ່ນໄດ້ຊິຕາຍ ເພິ່ນວ່າ ປ້າ ເພິ່ນຫັ້ນຕົວເພິ່ນຊິໃຫຍ່ຫັ້ນ ລາວກ້ອມ ລາວອ້ອຍ ອ້ອຍເທົ່າໃດແຫຼະ ແມ່ນແຕ່ວ່າ ໃນດຽວນີ້ເພິ່ນລຳຄານຫັ້ນນະ ບາບໜັກໜ່ວງທີ່ສຸດເລີຍນະ ເຂົາເຈົ້າ. ເພາະສະນັ້ນ ເອົາໃຈເພິ່ນໂລດ ຄວາມຍັງເອົາໄດ້ ຈັກໜ້ອຍບໍ່ມີໂອກາດ ເຂົາເຈົ້າບອກ ໃຫ້ລ້ຽງເພິ່ນ. ໃຜບໍ່ລ້ຽງເຮົາລ້ຽງໂລດ ຮີບເອົາໂລດບຸນນະ ເຂົາເຈົ້າວ່າ ລ້ຽງພໍ່ລ້ຽງແມ່ ດີຕໍ່ພໍ່ຕໍ່ແມ່ມັນຈະດີ. ອາດຕະມາເຊື່ອແນ່ວ່າບຸນກຸສົນສ່ວນນີ້ແຫຼະ ເພາະອາດຕະມາບວດເຂົ້າມາກໍບໍ່ໄດ້ຄືໝູ່ ຂ້ອຍບໍ່ໄດ້ເຄີຍທຳໃຫ້ພໍ່ແມ່ຂ້ອຍເສຍອົກເສຍໃຈເດ້. ເພາະຫຍັງ? ບໍ່ໄດ້ຢູ່ນຳເພິ່ນ ມັນໃຫຍ່ແລ້ວຈັ່ງໄດ້ເມືອເຫັນເພິ່ນ. ຄັນມັນແຕ່ນ້ອຍບໍ່ແຮງ ຄັນບໍ່ໄດ້ຢູ່ນຳຫັ້ນນະ. ບໍ່ເລີຍ ບໍ່ໄດ້ເຄີຍທຳໃຫ້ເພິ່ນທຸກອົກທຸກໃຈເລີຍ. ແມ່ເວົ້າແລ້ວຫົວ ແມ່ອາດຕະມາເປັນຄົນບໍ່ຄ່ອຍເວົ້າ ມີແຕ່ຫົວ ບໍ່ຄ່ອຍເວົ້າ ເວົ້າໜ້ອຍ ຫູເພິ່ນ ເພິ່ນບໍ່ຄ່ອຍຢາກໄດ້ຍິນບາດຫັ້ນນະ. ຄັນຢາກໃຫ້ລາວເວົ້າກໍມີວິທີ ມີວິທີແນວໃດ? ຢູ່ໆກໍເວົ້າຂຶ້ນມາ ຈັກເປັນຈັ່ງໃດຊຸມື້ນີ້ວະ ອອກຮ້ອນອອກລົນ ເຫັນຜູ້ໃດກໍງາມເບິດ ແລ້ວຢາກຖີບ ແລ້ວ ຫ້ວຍ ລາວໃຫ້ແມ່ຕາຍຊະກ່ອນ ລາວນະ ເຫັນບໍ່? ຂ້ອຍກໍໄດ້ຟັງຢູ່ເດ້ສຽງລາວ ເຂົ້າໃຈບໍ່? ໂອ້ ຮູ້ສຶກງາມໄປເບິດເລີຍເດີຊຸມື້ນີ້ວ່າ ເບິ່ງເລີ່ມນັ້ນ ລາວກໍເວົ້າຂຶ້ນມາວ່າ ໃຫ້ແມ່ຕາຍຊະກ່ອນຈັ່ງສິກ ລາວວ່າ. ໂອ້ ຊາດໜ້າຜູ້ໃດຊິສິກ ລາວວ່າ ເພາະເພິ່ນບໍ່ຄ່ອຍເວົ້າ. ລ້ຽງພໍ່ລ້ຽງແມ່ເປັນມົງຄຸນ ຄືຊິບຸນອັນດີບໍ່ເກື້ອກູນ. ພໍບວດເຂົ້າມາເຮົາກໍມີບາລະມີທຸກສິ່ງຢ່າງ. ຕັ້ງແຕ່ບວດພຸ້ນໄດ໋ ອາດຕະມາເປັນມາ ຄືແມ່ນຂອງເກົ່າເຮົານະ ເຮົາມາປະຕິບັດແລ້ວກໍໄປຍາວເລີຍ. ຊິບວດ 7 ວັນ ອາດຕະມາຊິບວດ 7 ວັນເດ້ 26 ປີເດ້ ແຕ່ໂອ້ ໄດ້ກຳໄລມາກມາຍເລີຍ. ກໍຊິບວດ 7 ວັນ ກໍຊິໄປເປັນຜົວເຂົາແລ້ວ ເກືອບຊິໄປເປັນຜົວເຂົາຢູ່ບໍ່. ສຸດທ້າຍ ໂອ້ຍ ຜ່ານເມຍດົງໜາດ ແຕ່ບໍ່ທັນໄດ້ເອົາກັນ. ຍັງດູສະປອດບໍ່? ພະເວດສັນດອນເພິ່ນຍັງເອົາເລີຍ ຈັ່ງຜ່ານເນາະ. ຂ້ອຍຜ່ານລ່ວງໜ້າ ແຕ່ບໍ່ທັນໄດ້ເອົາກັນເລີຍ ຂ້ອຍສະປອດແຮງ. ເຂົ້າໃຈບໍ່? ໃຜຢາກໄດ້ໄປກໍເອົາໂລດ ເຂົ້າໃຈບໍ່? ເຫັນບໍ່? ແຕ່ວ່າ ໂອ້ ຂອບໃຈຢູ່ ເກືອບຈະແມ່ນເປັນຜົວເຂົາ. ບວດ 7 ວັນແລ້ວກໍຊິສິກໄປເປັນຜົວເຂົາ. ໄປນັ່ງສະມາທິກັບເພິ່ນວ່າ ຫາຍໃຈເຂົ້າພຸດ ຫາຍໃຈອອກໂທ ຫາຍໃຈເຂົ້າກະເທີ ຫາຍໃຈອອກກະເທີ. ຊິຫາຍແລ້ວກົວບາດນີ້ ບາດມັນສະຫງົບ ບາດລືມເທີເລີຍ ບາດຈົບກັນເລີຍວ່າ. ໂອ້ ຂອບໃຈເທີເດີ ວ່າຄັນຊັ້ນເຈັບ ກໍເລີຍ ໂອ້ ປານນັ້ນຍັງເກືອບຊິບໍ່ໄດ້ບວດເດ້. ແລ້ວເຂົາຊິຜູກຄໍລົມກົມຄໍຕາຍນຳ ບໍ່ໄດ້ຂີ້ຮ້າຍປານໃດເດ້ ຂ້ອຍກໍໄດ້ເຂົ້າໂກນເຈົ້າຂອງຈັກບາດ ບາດກໍໄດ້ ໂອ້ຍ ບໍ່ໄດ້ແອ້ມກະດອກ ພະພຸດພະທຳຈອງໄປແລ້ວ ເສຍໃຈນະ ຕາຍເພາະທຳ ດີກວ່າຊ້ຳເພາະເທີ. ກໍເລີຍບວດມາ. ດຽວນີ້ເທີກໍເອົາລູກເອົາຜົວແລ້ວແຫຼະ ຈະຈົບກັນ ແລ້ວກໍຈະພົບກັນອີກໃນຊາດໃດກໍເອົາ ມັນທຸກເນາະ ມີຄອບຄົວມັນທຸກຕົວະ ກໍຍັງມາຄອບເດ້ ຄືເອົາຫຍັງມາຄອບໄປຄົວພ້ອມບາດນີ້ ໂອ້ຍ ເຊົາເດ້ ຂ້ອຍບໍ່ໄດ້ຜິດບາບເດ້ ຊິໄປຄອບໄປຄົວໃຜ ເຊົາ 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 ທຸກກະດອນເນາະ ລ້ຽງພໍ່ລ້ຽງແມ່ເປັນມົງຄຸນ ໂອ້ ມາຄິດໃສ່ ເຮົາຢູ່ໃນທ້ອງເພິ່ນຈັກເດືອນ ບໍ່ 9 ເດືອນເນາະ ເສຍຄ່າເຊົ່າຢູ່ບໍ່? ຮະ? ບໍ່ ເສຍຄ່າເຊົ່າຢູ່ບໍ່ ຢູ່ໃນທ້ອງແມ່? ບໍ່ໄດ້ເສຍ ຢູ່ຟຣີກິນຟຣີ ແມ່ນແຕ່ວ່າ ເບິ່ງດູ ເພິ່ນເສຍສະຫຼະເນາະ ສະຫຼະສວຍ ສະຫຼະສາວ ຄາວອຸ້ມທ້ອງ ແມ່ບໍ່ຮ້ອງ ແມ່ບໍ່ບົ່ນ ແມ່ທົນໄດ້ ແມ່ທະນຸ ແມ່ຖະໜອມ ທ້ອງແກ່ແມ່ເຕັມໃຈ ຈະຫາໃຜເໝືອນແມ່ແທ້ທຸກຄົນ ຄົບ 10 ເດືອນເຄື່ອນຄອດລອດຊີວິດ ແມ່ເສຍນິດລູກນ້ອຍຄອຍຝຶກຝົນ ເຖິງລຳບາກຮ່າງກາຍແຕ່ແມ່ທົນ ສາຍເລືອດຂຸ້ນນົມໃນກັນປັນລູກກິນ ທໍລະມານທີ່ສຸດ ບັດອອກລູກໄດ້ລູກອອກເລືອດອອກມາເຄິ່ງຄຸພຸ້ນເນາະ ຍັງຕາຊວດຕາດຸນ ໂອ້ ປານນັ້ນເຮົາຍັງບໍ່ເຫັນຄຸນເລີຍນະ ຖືວ່າມືດທີ່ສຸດເລີຍ ເປັນລູກທີ່ມືດທີ່ສຸດເດ້ ລູກດ່າພໍ່ດ່າແມ່ນີ້ມືດທີ່ສຸດເລີຍ ຈິດໃຈມັນມືດຫັ້ນນະ ມີແມ່ອອກໜຶ່ງ ຄຽດໃຫ້ແມ່ ເປັນຄູເດ້ ເປັນຄູສອນ ຄຽດໃຫ້ແມ່ 8 ປີ ບໍ່ເວົ້ານຳແມ່ ຢູ່ເຮືອນຫຼັງດຽວກັນ ແມ່ລາວກໍທຸກ ລາວທຸກໃຈເນາະ ລູກບໍ່ເວົ້ານຳ 8 ປີ ຄິດເບິ່ງຫັ້ນນະ ບາດນີ້ເພິ່ນແຫຼະ ລາວບັດມັກໄປວັດຍານະ ໄປເອົາເທດ ໄປຟັງເພິ່ນເທດ ຄຸນພໍ່ຄຸນແມ່ໄຫ້ຕາຍເຂົາເລີຍ ອັນລູກນະ ເພິ່ນໄດ້ຍິນຕິ ເພິ່ນຟັງເຂົ້າໃຈ ໄຫ້ມາກາບແມ່ວ່າ ໂອ້ຍ ແມ່ກໍດີໃຈ ທຳໄດ້ລູກຄືນບາດນີ້ ຂາເພິ່ນຢ່ອນລົງນະລົກເຄິ່ງໜຶ່ງແລ້ວຫັ້ນນະ ເຂົ້າໃຈບໍ່? ພໍໄດ້ຟັງເທດ ເລື່ອງເທດເລື່ອງຄຸນພໍ່ຄຸນແມ່ນີ້ ລະຄິດໄດ້ນະ ມາກາບແມ່ ຂໍຂະມາແມ່ ຜູ້ໃດເຄີຍທຳຜິດກັບພໍ່ແມ່ ໄປຂໍຂະມາເພິ່ນເດີ ປະຕູນະລົກນີ້ອັດກຶບໂລດ ບໍ່ເອົາໄປ ຄັນບໍ່ຂໍຂະມາ ຕຽມລົງນະລົກໂລດ ຕຽມໂລດ ບໍ່ໄດ້ຫຍັງຫັ້ນນະ ບໍ່ແມ່ນງ່າຍເນາະ ຕໍ່ມາອີກ ພຸດທະທາລະສາສັງໂຄ ມີລູກເຕົ້າໃຫ້ແອບແຕ່ທາງດີ ຢ່າໄດ້ຝຶກເອົາແຕ່ໃຈ ຕໍ່ໄປມັນຊິຍາກ ຕາມເຕີໃຈເລື້ອຍໆ ພາຍລຸ້ນຊິສອນຍາກ ບອກບໍ່ໄດ້ ເມື່ອໜ້າຊິບໍ່ດີ ອະນຸເຄາະລູກ ອະນຸເຄາະບຸດ ເພິ່ນວ່າ ສ່ວນຫຼາຍພວກເຮົານີ້ສອນລູກຜິດ ເອົາເທັກໂນໂລຢີສອນ ຊຸມື້ນີ້ເນາະ ເອົາໂທລະທັດ ເອົາໂທລະສັບສອນລູກຫັ້ນນະ ສາລະພັດເລີຍ ໄດ້ຄືບຊິເອົາສອກ ໄດ້ສອກຊິເອົາວາ ແລ້ວບັດນີ້ບໍ່ຈົບ ບໍ່ແມ່ນງ່າຍ ແຕ່ວ່າ ໂອ້ ມັນໄປກັນໃຫຍ່ລະ ຊຸມື້ນີ້ຫັ້ນນະ ແຕ່ພໍ່ແຕ່ແມ່ເຮົາ ອາດຕະມາຈຳໄດ້ ລົງວັດ ແມ້ຕັ້ງແຕ່ລູກໃນທ້ອງຍັງເອົາໄປຝາກຍາຄູໄດ້ ແຕ່ຄັ້ງພຸດທະການແຮ່ງໄປຝາກພະພຸດທະເຈົ້າພຸ້ນ ເປັນລູກພະພຸດ ພະທຳ ພະສົງພຸ້ນ ຖືພາມານໆນີ້ນະ ຖືພາມານນີ້ໄປວັດ ແຕ່ງຂັນຫ້າ ໄປກາບພະ ກຸດສິກະຕະວາ ກຸມາລະວາ ກຸມາລີວາ ໂສ ພະຄະວັນຕັງ ສະລະນັງຄັດສາມິ ພຸດທັນຈະ ທຳມັນຈະ ສະລະນັງຄະໂຕ ລູກຜູ້ຂ້າຢູ່ໃນທ້ອງນີ້ ຂໍມອບເວນຄືນໃຫ້ເປັນລູກພະລັດຕະນະໄຕ ລູກພະພຸດ ລູກພະທຳ ລູກພະສົງ ລູກພໍ່ທ່ານ ລູກຍາຄູ ຍາທ່ານກໍຮັບຂັນ ບັດອອກລູກແລ້ວໄດ້ບາດ ໂອ້ ໄປຫາຍາທ່ານເດ້ບາດ ກຸມາລະວາ ບາດ ກຸມາລີວາ ລູກຜູ້ຂ້ານີ້ ບັກນ້ອຍໆນີ້ ອີນ້ອຍໆນີ້ ຂໍມອບເວນຄືນໃຫ້ເປັນລູກພໍ່ທ່ານ ຜູກແຂນເອົາ ເຫັນບໍ່? ມັນກໍດີແລ້ວເວີຍເນາະ ເປັນລູກພະ ຕັ້ງຊື່ສຽງລຽງນາມໃຫ້ພ້ອມເດ້ ເຂົ້າໃຈບໍ່? ເຈັບໄຂ້ໄດ້ປ່ວຍ ລົງໄປ ພໍໃຫຍ່ຂຶ້ນມາໜຶ່ງກະໄປກາບພະ ຕໍ່ມາມັນກໍຢາກບວດຕົວະ ຢາກບວດ ຢາກບວດນຳພໍ່ທ່ານຕົວະ ມັນຖືກອົບຮົມມາແຕ່ນ້ອຍເດ້ ໃນສິນໃນທຳ ເຂົ້າໃຈບໍ່? ຊຸມື້ນີ້ບໍ່ເຄີຍແລ້ວ ມີແຕ່ເອົາໄປຝາກໂຮງໝໍພຸ້ນແຫຼະ ແມ່ນບໍ່? ບໍ່ໄປຝາກວັດເລີຍ ໄປຝາກໂຮງບານພຸ້ນ ບັດໄດ້ລູກອອກມາໄດ້ບາດນີ້ ບໍ່ໄດ້ກິນນົມແມ່ຊ້ຳບາດ ນົມແມ່ເພິ່ນຈະກ່ອຍໃຫ້ໃຜ ພໍ່ມັນບໍ່ຄືຈັ່ງໃດບຸ ອັນກິນນົມສັດພຸ້ນ ໄປເວົ້າຄົນລະພາສາເລີຍບາດ ແມ່ນບໍ່ວະ? ນັ້ນເຫັນບໍ່? ມັນບໍ່ມີຄວາມຜູກພັນ ເຂົ້າໃຈບໍ່? ໂອ້ ແຕ່ກີ້ມັນບໍ່ຄືຊຸມື້ນີ້. ຄຳກ່ອມລູກຊື່ໆ ກໍຍັງເປັນຕາຟັງແຕ່ກີ້. ເຄີຍໄດ້ຍິນບໍ່ ເພິ່ນກ່ອມລູກ? ເຄີຍກ່ອມຢູ່ບໍ່ຊຸມື້ນີ້? ນອນສະຫຼະ ຫຼັບຕາແມ່ຊິກ່ອມ ຄຳແພງແມ່ເອີຍ ຄຳແພງພໍ່ແມ່ເອີຍ ນອນສະຫຼະ ຫຼັບຕາແມ່ຊິກ່ອມ ຄຳແພງແມ່ເອີຍ ຄຳແພງພໍ່ແມ່ເອີຍ ແມ່ໄປໄຮ່ຊິເອົາໄກ່ມາຫາ ພໍ່ໄປນາຊິເອົາປາມາຕ້ອນ ແມ່ລ້ຽງມ້ອນເຂົ້າປ່າສວນມອນ ເດິກອອນຊອນມັນລຸກມັນຕື່ນ ລູກນ້ອຍໄຫ້ງົມໃຕ້ກະບອງ ສຽງຕ້ອມໆຂີ້ຍ່ຽວໃຈແມ່ ລ້ຽງລູກນ້ອຍແມ່ນມັນຍາກມັນຊາ ພໍ່ຢາກພາລູກຜົວໄປບວດພຸ້ນນະ ໃຫ້ລູກກໍຢາກໄປບວດ ຊຸມື້ນີ້ໄປຫາສະແຕັກເຫຼົ້າ. ສາມ ເຈົ້າ ຄັນເປັນຍິງໃຫ້ເຈົ້າໄປໄຫວ້ ຄັນເປັນຊາຍໃຫ້ເຈົ້າໄປບວດ ໃຫ້ຍວດໃນສິນໃນທຳ ພໍ່ຈະນຳຄຸນພໍ່ຄຸນແມ່ ພໍ່ໄດ້ແກ່ດຶງຂຶ້ນສະຫວັນ. ໂອນສະລູ ອີໜູຕົກຕ່ຳ ໄປເລີຍ ອີດຳກິນແກງ ອີແພງຄ້ຽວໝາກ ຄ້ຽວໝາກແລ້ວໄປຫາງົວຫາຄວາຍ ຄວາຍບໍ່ເຫັນອີແມ່ຊິດ່າ ເປັນກະປ່າເຫັນນົກກັນແວ່ນ ແຕ່ເມື່ອໃດໄດ້ເຫັນຄວາຍຄູ່ບໍ່ ປະລະ ເຫັນຫັ້ນແລ້ວຈັກວ່າໂຕໃດ ອີຕູ້ນອນຊ້ຳ ບັກດຳນອນບວກ ແມ່ໄປໄຮ່ຊິຂີ່ກຽນເຂົ້າມາ ປະລະ ພໍ່ໄປນາຊິຂີ່ຄວາຍເຂົ້າຕູ້ ເຈົ້າຜູ້ຮູ້ຫຼັບແລ້ວຢ່າກົນ ເອົ້າ ແມ່ນ ຫຼັບແລ້ວຢ່າຕີນ ປະລະ ກ່ອມລູກຫັ້ນນະ ມາດູ ຊຸມື້ຊິກ່ອມ ມັນຄືນອນຍາກ ຕີນກູຈົກຕັກມັນເບິ່ງ ຢຽບມັນຕາຍ ຫາກເລືອດລາຍໄດ້ ແມ່ນບໍ່? ແມ່ໄປໄຮ່ຊິຂີ່ກຽນເຂົ້າມາ ຊຸມື້ນີ້ແມ່ໄປໄຮ່ຊິຂີ່ອີແຕນເຂົ້າມາ ພໍ່ໄປນາຊິຂີ່ມໍເຕີໄຊຂີ່ອາ ອາທິດໜ້າອີແມ່ຊິໄປຊື້ຫວຍ ຄັນບໍ່ລວຍອີພໍ່ຊິຂາຍຢາບ້າ ບໍ່ຈັກຊິຫາຍ ຊຸມື້ນີ້ ລູກກໍເລີຍມົ້ວໄປເບິດເລີຍບັດນີ້ ເຂົ້າໃຈບໍ່? ນັ້ນ ເຫັນບໍ່? ແຕ່ວ່າ ໂອ້ ມັນເປັນປະໂຫຍດ ແຕ່ກີ້ກ່ອມລູກກໍກ່ອມຢູ່ສິນໃຫ້ທຳ ຢູ່ນຳທົ່ງນຳທ່າ ນຳໄຮ່ນຳນາຫັ້ນນະ. ຊຸມື້ນີ້ ໂອ້ ມັນຍຸກເທັກໂນໂລຢີແລ້ວເດ້ ຍຸກ push button ເດ້ ຫູກວ້າງຕາໄກໃຈບອດ ນອນກັບກິເລດກິເພດ ມາເກີດເຕັມບ້ານເຕັມເມືອງ ວ່າມັນໄດ້ລູກແກ້ວໄດ້ມາແລ້ວ ພະລູກຫາກິນບາດຈິບຫາຍ ວ່າຍາກ ຄວາມຍາກ ເຂົ້າໃຈບໍ່? ນັ້ນແຫຼະ ອະນຸເຄາະບຸດ ລ້ຽງພໍ່ລ້ຽງແມ່ ຈະເປັນມົງຄຸນ ເຮັດໃຫ້ຊີວິດເຮົາຈະເລີນ ມີລູກກໍໄດ້ດັ່ງຕົວ ມີຜົວກໍໄດ້ດັ່ງໃຈ ລ້ຽງລູກໃຫ້ມັນຖືກທາງ ຜົວເມຍອະນຸເຄາະກັນດ້ວຍທຳອີກຫ້າປະການ. ຜົວກະອະນຸເຄາະເມຍຫ້າຢ່າງ ເມຍກະອະນຸເຄາະຜົວຫ້າຢ່າງ ມີທຳຫ້າຢ່າງຕໍ່ກັນ. ທຳຂອງເມຍຄືຫຍັງ? ທຳຂອງເມຍ ໜຶ່ງ ເມຍກະໃຫ້ເຮັດລຽບຮ້ອຍ ຈັດແຈງການງານ. ຂໍ້ສອງນັ້ນ ໃຫ້ຄອຍຖະໜອມວົງວານ ເຜົ່າພັນຜົວແກ້ວ. ຂໍ້ສາມນັ້ນ ເອົາໃຈໝັ້ນນຳຜົວເທົ່າຊົ່ວ. ຂໍ້ສີ່ນັ້ນ ຊັບທີ່ຜົວມອບໃຫ້ ຖະໜອມໄວ້ເປັນຢ່າງດີ. ຂໍ້ຫ້ານັ້ນ ໃຫ້ເຈົ້າມີຄວາມພຽນຕໍ່ງານທາງໃຄ້. ອັນນີ້ຄືທຳຂອງເມຍ ໃຫ້ເຮັດລຽບຮ້ອຍ ຈັດແຈງການງານ ພາເຂົ້າພາປາແຕ່ງສູ່ຜົວກິນ ຍາມກິນເຂົ້າໃຫ້ຜົວແພງກິນກ່ອນ ມັນເຫຼືອແຕ່ກາງເມຍເຈົ້າຈັ່ງຄ່ອຍກິນ. ຊຸມື້ນີ້ຊິເອົາບໍ່? ນອນຫຼິ້ນໂທລະສັບ ຢາກສະແຕັກຫາກິນເດີ ຈິບຫາຍ ຍາມກິນເຂົ້າໃຫ້ເມຍແພງກິນກ່ອນຊະເດີ ມັນກໍໄປກັນໃຫຍ່ເລີຍ ແມ່ນບໍ່? ຂາດພາແລ່ນພາງ່າຍຊຸມື້ນີ້ແມ່ນບໍ່? ນັ້ນ ຄອຍຖະໜອມວົງວານ ເຜົ່າພັນຜົວແກ້ວ ດີບໍ່ດີດ່າຜົວຕໍ່ໜ້າແຂກເລີຍ ຊຸມື້ນີ້ແມ່ນວ່າ ຖະໜອມວົງວານ ເຜົ່າພັນຜົວແກ້ວ ຖະໜອມ ບໍ່ແມ່ນເຮົາຊິຮັກແຕ່ຜົວເຮົາ ຜົວເຮົາເຂົາກໍບໍ່ໄດ້ເກີດໃນໂກດໄມ້ຕົວະ ເຂົາກໍມີພໍ່ມີແມ່ ມີເອື້ອຍມີນ້ອງໃຫ້ຮັກ ພໍກັນປັນກັນໄດ້ສະເໝີດຽວກັນ ເກີມຢ່າຊິໜັກຄົນພຸ້ນ ຢ່າຊິເບົາທາງນີ້ ເວນໃຫ້ບາບຊິກິນ. ຄັນຊິໃຫ້ເອົາເຄື່ອງໃຫ້ນ້ອງເຮົາກໍຄືເຫັນອາວເຫັນອາ ແບ່ງໃຫ້ມັນທໍ່ກັນ ຊິໃຫ້ພໍ່ໃຫ້ແມ່ເຮົາກໍເຫັນປູ່ເຫັນຍ່າ ເຂົ້າໃຈບໍ່? ມັນກໍຮັກກັນແຫຼະ ຄັນໃຜໄດ້ເມຍແລ້ວກໍບໍ່ຈັກຍໍດາກດົງພຸ້ນແຫຼະເນາະ ນັ້ນແຫຼະ ນັ້ນແຫຼະ. ຄອຍຖະໜອມວົງວານ ເຜົ່າພັນຜົວແກ້ວ ເອົາໃຈໝັ້ນນຳຜົວເທົ່າຊົ່ວ ຊື່ຕົງຕໍ່ລູກຕໍ່ຜົວ ຊັບທີ່ຜົວມອບໃຫ້ ຖະໜອມໄວ້ເປັນຢ່າງດີ. ບາງຄົນເອົາໄປລ້ຽງຜູ້ບ່າວນ້ອຍເສີຍ ເຫັນບໍ່? ໃຫ້ຈະມີຄວາມພຽນຕໍ່ງານທັງຫຼາຍ ມີຄວາມອົດທົນ ພາກພຽນ ອັນທຳຂອງເມຍ. ນີ້ທຳຂອງຜົວກໍມີຫ້າຄືກັນ. ຂໍ້ທີໜຶ່ງນັ້ນ ໃຫ້ຍົກຍ້ອງຖືວ່າເປັນເມຍ ໃຫ້ຍ້ອງແດ່ ບໍ່ຍາກເດ້. ອາດຕະມາວ່າ ໂອ້ ມັນງ່າຍໂພດ. ບາງຄົນມັກແຕ່ງໂຕຄືຊິຕາຍ ຄືຊິໄປແລ້ວ ໂອ້ຍ ແຍງແວ່ນໄດ້ລີ້ນອອກມາ ມາກອກຮີດ ບໍ່ໝັ້ນໃຈເດ້. ດຽວນີ້ໃສ່ຊຸດໃດກໍ ໂອ້ຍ ອ້ວນໄປວະ ພຸ້ນນະ ຂອງແທ້ກໍເອົາແລ້ວ ແຕ່ງໂຕຫະ ທາລິບສະຕິກ ລິບສະແງກເພິ່ນວ່າ ຂ້ອຍເກີດມາຍັງບໍ່ເຄີຍທາລິບສະງອກສະແງກເດ້ຂ້ອຍ ບໍ່ທາອີ່ຫຍັງເລີຍຂ້ອຍ ມັນບໍ່ແຕກ ຜິວຂ້ອຍ ຍາມໜາວຂ້ອຍເປັນເຫື່ອຂ້ອຍ ມັນບໍ່ແຕກ ເຫັນແຕ່ໝູ່ລະທາຫັ້ນທານີ້ ບໍ່ ມັນບໍ່ແຕກ ຍາມໜາວພັດເຫື່ອອອກເບິດເລີຍ ປຽກຊຸ່ມນີ້ຈັ່ງນະ. ໂອ້ຍ ຄັນອາດຕະມານີ້ບໍ່ໄດ້ຍາກ ບໍ່ໄດ້ເພິ່ນອັນນັ້ນ ບໍ່ໄດ້ຍາກໃດ ມັນແຕ່ງໂຕຫຼາຍກໍເຮີ້ຍ ຊິວ່າຈັ່ງໃດ ເຈົ້າຫັ້ນງາມແບບທຳມະຊາດເດີ ເຂົາເຈົ້າແຕ່ງໂພດ ມັນເກີນ ແມ່ນບໍ່? ບັດນີ້ເບິ່ງບໍ່ໄດ້ ຄວາມມັກໄດ້ຈັດໃຫ້ ຊັ້ນຕົວະ ແມ່ນຕົວະ ຍ້ອງເນາະ ຍາກຫຍັງເດ້ຫັ້ນ ໄປຕີເຂົາ ໂອ້ຍ ເຈົ້າຄືອ້ວນ ໂອ້ຍ ຈິບຫາຍແລ້ວ ບາດມັນບໍ່ພໍໃຈແລ້ວ ເຈົ້າເປັນກະໂຕວ່າຊີ້ ລົດຈັກໜ່ອຍນະ ເບົາໆນະວ່າຊີ້ ຊັ້ນຕົວະ ໃຫ້ຍ້ອງໆ ຖືວ່າເປັນເມຍ. ບໍ່ແມ່ນຊິຍ້ອງແຕ່ຕອນເພິ່ນຮັກກັນໃໝ່ ອິນເລິບກັນ ຊີວິດຍ້ອງໄດ້ຕາເຊື່ອມ ຍັງວ່າຕາຫວານຢູ່ ເຫັນບໍ່? ຕ້ອງກະຍ້ອງ ຢ່າທຳແນວຂວາງດວງໃຈ ມີເຈົ້າແນວໃດຂວາງລະ ນອກໃຈ ຂວາງລະ. ຜູ້ຍິງມັນເບື່ອຄືຊິຕາຍເນາະ ແມ່ນບໍ່? ຜູ້ຊາຍນອກໃຈ ທຳແນວຂວາງນອກໃຈ ຢ່າຫາຄຳເວົ້າດູແຄນດູໝິ່ນ ຢ່າໄປດູຖູກສະກຸນທຸນະຊາດຂອງເມຍ ປົກປ້ອງ ມອບຄວາມເປັນໃຫຍ່ໃຫ້ ມີເຈົ້າຄອບຄອງ ຜູ້ຍິງເປັນໃຫຍ່ໃນເຮືອນ ທຸກສິ່ງຢ່າງ ເງິນຄຳກໍຢູ່ນຳຜູ້ຊາຍ ມັນຊິຍັງບໍ່ ມັນເມົາ ມັນໄຫຼເບິດໂລດແຫຼະ ອ້າຍ ອາຈາຍເພິ່ນວ່າເດ້ ບັດເບິດເງິນແລ້ວຊິຕິກໄມ້ຄານເມຍ ມັນເປັນຊັ້ນ. ຫາຂອງແຕ່ງກາຍໃຫ້ຕາມໃຈເມຍທີ່ຊອບ ບາງຄົນບໍ່ເຄີຍຊື້ຫຍັງໃຫ້ເມຍຈັກເທື່ອ ເອົາກັນມາ ສິ້ນກໍບໍ່ເຄີຍຊື້ໃຫ້ ຫຼືບາງວ່າບໍ່ໄດ້ແຕ່ງໂຕປານແຫ້ງລຸລູກ ແຫ້ງຊິຕື່ມກໍພໍແຫ້ງມັນລຸລູກຕື່ມ ມັນຊິໄປເກີດຫຍັງຂຶ້ນລະບັດນີ້ ແມ່ນແລ້ວ ບໍ່ແມ່ນຮັງມົດແດງຜົມ ກໍແຕ່ງແດ່ ເຫັນວ່າໄດ້ກໍໄດ້ ບໍ່ແມ່ນຊິແຕ່ງຈົນໂອເວີດອກ ສັກຄິ້ວລີ້ວຕາ ໂອ້ໂພດ ບາງຄົນກໍສັກຈົນຂຸມຕາແມ່ນຖືກກຳປັ້ນ ສັກຮອດພີ້ ລັກຍິ້ມດິນຜີປາກ ເພິ່ນວ່າ ເອົ້າ ມັນງາມຢູ່ດອກ ຕອນເຈົ້າຍັງໜຸ່ມ ບັດເຖົ້າມັນຊິດຶງໄປຄົນລະທາງ ໄປເບິ່ງວ່າແມ່ນຜີຫຼອກ ທຳມະຊາດມັນ ຢ່າໄປສັກແທ້ໆ ມັນເປັນຊັ້ນ ໃຫ້ເປັນທຳມະຊາດ ມັນດີທີ່ສຸດແລ້ວ ເຂົາຈະບອກ ບາງຄົນສັກຄິ້ວຊ່ຳປີງຈັບເພິ່ນ ມັນກໍເກີນໄປ ເຂົາຈະບອກ ມີໝໍອັນໜຶ່ງເພິ່ນໄປສັກຄິ້ວ ສັກແລ້ວມັນພັດ ມັນເປັນວິກລັອກ ມັນສີກຢູ່ທີ່ໜັງກີບນີ້ ທີ່ໄດ້ແຮງຕື່ມຕົ້ນແມ່ນໄປແປງຄິ້ວ ເບິດອີກເປັນໝື່ນບາດນີ້ ມັນກໍໂພດ ກໍເລີຍວ່າ ນັ້ນແຫຼະ. ອາລະຕີ ວິລະຕີ ປະປາ ບໍ່ມີກຳສັງກໍນະ ບັດກໍຄອຍທຽນເລ່ນດີໃຈ. ອັນມຸງຄຸນຕັ້ງແຕ່ຕ່ຳໆຂຶ້ນຈົນສູງ ທີ່ພະອາຈານເວົ້າໄປ ມັນກໍຫຼາຍໂພດແລ້ວເນາະ. ມັນດຶງຂຶ້ນໄປຫັ້ນນະ ຈາກສະຖານທີ່ຢູ່ ຈາກການມີສິລະປະວິທະຍາ ຈາກການໃຫ້ທານ ຈາກການລ້ຽງພໍ່ລ້ຽງແມ່ ຈາກການເວົ້າຈາເປັນພາສິດ ການໃຫ້ທານ ແລະກະການປະພຶດພົມມະຈັນ ການບໍ່ຂ້າສັດ ຫຍັງຕ່າງໆ ການຂົ່ມໃຈອ່ອນນ້ອມຖ່ອມຕົນ ການສັນໂດດ ການພົບເຫັນສະມະນະ ການຟັງທຳ ການສົນທະນາທຳ ຜົນສຸດທ້າຍຈົນເຫັນອະລິຍະສັດ ເຫັນບໍ່? ມຸງຄຸນໄດ້ນະ ຈາກຕ່ຳໆຂຶ້ນໄປ ມັນບໍ່ຕ່ຳເລີຍແຫຼະ ເຂົ້າໃຈບໍ່? ມັນຊິເດີນໄປ ເປັນຄຳສອນທັງເບິດເລີຍ ລວມເບິດທັງເບິດນະ 38 ຢ່າງໄດ້ມຸງຄຸນ ເຂົ້າໃຈບໍ່? ຖ້າເຮົາຈຳໄດ້ເບິດທຸກຂໍ້ຫັ້ນແລ້ວ ນຳເອົາມາປະຕິບັດແຕ່ລະຂໍ້ ແຕ່ລະຂໍ້ ເທົ່ານັ້ນ ມັນເຮັດໃຫ້ຊີວິດເຮົາຈະເລີນ ຈົນວ່າເຖິງຂັ້ນເຫັນອະລິຍະສັດ ແລ້ວກະທຳນິບພານໃຫ້ແຈ້ງ ຈົນຄວາມທຸກມັນດັບໄປ. ອັນນີ້ຄືມຸງຄຸນ ເຂົ້າໃຈບໍ່? ມັນເປັນຄຳສອນລ້ວນໆ ເພາະສະນັ້ນເຮົາຢ່າໄປງົມງາຍເດີ ໃຫ້ເຮົາຄວນຈະສຶກສາຄຳສອນ ແລ້ວກໍປະຕິບັດຕາມ ໄດ້ມຸງຄຸນແທ້. ເອົາ ເອົາສ່ຳນີ້ເນາະ ມັນເມື່ອຍແລ້ວເນາະ.